ນີ້ເຕັມໄປດ້ວຍວີລະບຸລຸດທີ່ມີພະລັງວິເສດ. ຫຼັງຈາກຫຼາຍປີແຫ່ງຄວາມຈະເລີນຮຸ່ງເຮືອງ, ພາຍໃຕ້ການປົກຄອງອັນສະຫງົບສຸກ, ພວກເຂົາເຈົ້າກາຍເປັນຜູ້ທີ່ງົມງວາຍໃນພະລັງຂອງຕົນເອງ. ມະນຸດ ແລະ ກອງທັບກົນຈັກຂອງພວກເຂົາ ເຂົ້າຮ່ວມມືສູ້ຮົບຊ່ວຍຝ່າຍວີລະບຸລຸດ. ພວກເຂົາເຈົ້າສູ້ຮົບກັນເປັນປີໆ, ຈົນໃນທີ່ສຸດ ພວກເຂົາກໍທຳລາຍຕົນເອງ ແລະ ທຳລາຍໂລກໄປພ້ອມ. ຍຸກທີ່ມືດມົນນີ້ ເອີ້ນວ່າ ຍຸກສົງຄາມເວຫາ. ຫຼັງຈາກທີ່ສົງຄາມເວຫາທຳລາຍໂລກ, ບັນດາຜູ້ລອດຊີວິດໄດ້ສ້າງເມືອງສະຫວັນແຫ່ງໃໝ່, ນະຄອນເວຫາ ໄດ້ຟື້ນຄືນໃໝ່ຈາກຜົງຂີ້ເຖົ້າ, ປຽບດັ່ງນົກຟີນິກຟື້ນຈາກຄວາມຕາຍ. ພວກຄົນຍຸກເກົ່າທີ່ມີພະລັງອຳນາດ ໄດ້ທຳລາຍຕົນເອງດ້ວຍສົງຄາມຂອງພວກເຂົາເຈົ້າເອງ. ແລະ ຕອນນີ້ ໂລກແຫ່ງໃໝ່ໄດ້ຖືກກຳເນີດຂຶ້ນ, ເປັນບ່ອນທີ່ມວນມະນຸດທຸກຊົນເຜົ່າ ແລະ ທຸກສີຜິວ ຢູ່ຮ່ວມກັນດ້ວຍຄວາມສະຫງົບສຸກ ແລະ ຄວາມຮັກ. ຢູ່ບ່ອນນີ້ແມ່ນນະຄອນດວງຈັນ, ບ່ອນທີ່ພວກເຂົາເລີ່ມຕົ້ນຊີວິດໃໝ່. ທຸກສິ່ງທຸກຢ່າງໃນນະຄອນແຫ່ງນີ້ດີເລີດປະເສີດສີ, ສົດໃສສວຍງາມ ແລະ ທຸກໆມື້ເປັນມື້ແຫ່ງຄວາມສະຫງົບສຸກ. ແຕ່ວ່າໜ້າເສຍດາຍ ທີ່ຄວາມຊົ່ວຮ້າຍບໍ່ເຄີຍຕາຍໄປຈາກໂລກນີ້. ໂອ້ຍ ຂ້ອຍລະເມື່ອຍເດ້ເນາະ ເຮັດຂ່າວບັນເທີງອີກລະ. ແມ່ນອີ່ຫຍັງ ຫົວໜ້າຄືໃຫ້ຂ້ອຍເຮັດແຕ່ຂ່າວແບບນີ້? ໜ້າຈະເອົາອີ່ຫຍັງທີ່ມັນມີສາລະແດ່. ຂ້ອຍວ່ານີ້ນະ ຫົວໜ້າຕ້ອງຢາກໃຫ້ຂ້ອຍໃສ່ສົ້ງຟິດໆຮັດໆນີ້ແຫຼະ. ມັນກະງາມຕົວະ. ງາມບໍ່? ໂອ້ ຈົ່ມຫຼາຍກຸຫຼາບ ເຮັດໆໄປນະ. ເຈົ້າບໍ່ເປັນຂ້ອຍເດ້ຊັ້ນນະ. ຢ່າງໜ້ອຍຄົນເຮົາກໍຕ້ອງການໃຜຈັກຄົນໜຶ່ງທີ່ມາຈິງຈັງຈິງໃຈ, ບໍ່ແມ່ນຍາມໃດກໍຊິມາເປັນອາຫານຫູອາຫານຕາຢູ່ຕະຫຼອດ. ກຸຫຼາບ ຂ້ອຍລະວ່າ ເຈົ້າກໍເປັນອີກຄົນໜຶ່ງໃດ໋ທີ່ມີຊື່ສຽງໂດ່ງດັງຢູ່ໃນນະຄອນດວງຈັນແຫ່ງນີ້, ແຖມຍັງຜູ້ຊາຍໝາຍປອງຢາກຈະໄດ້ມາເປັນຊູ້ເປັນແຟນອີກ. ຜູ້ຍິງໃນໂລກນີ້ເຂົາເຈົ້າກະຢາກໄດ້ເຈົ້າມາແບບມາເປັນຄືເຈົ້າຈັ່ງຊີ້ນີ້ນະ, ມີຊື່ສຽງໂດ່ງດັງຈັ່ງຊີ້. ຂະໜາດຂ້ອຍເອງນະ ກຸຫຼາບ ຂ້ອຍຍັງຢາກຈະມີຊື່ສຽງໂດ່ງດັງຄືເຈົ້າເລີຍ. ໄດ້ໜ້ອຍໜຶ່ງຂອງເຈົ້າກໍຍັງດີ. ແລ້ວຂ້ອຍຄວນດີໃຈແມ່ນບໍ່ນີ້? ຢຸດ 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 ຢຸດ! ຈື່ບໍ່ ຈື່ບໍ່ ສາວກຸຫຼາບ? ໂປສເຕີ ໂປສເຕີ ເປັນຕິດໄຟຝາຫ້ອງນ້ຳ. ໝໍນີ້ໄປກ່ອນໝູ່ຕະຫຼອດ ຝາຫ້ອງນ້ຳ. ບໍ່ໄດ້ນະ ບໍ່ໄດ້ນະ ບໍ່ໄດ້. ດຽວໆໆໆໆ ມັນຕ້ອງເອົາກ່ອນເລີ່ມຕົ້ນ. ສະບາຍດີສາວກຸຫຼາບ. ອັນ ຂໍລາຍເຊັນນີ້ນະ ບ່ອນນີ້ມັນຍັງວ່າງຢູ່ນີ້. ໂອ້ ເຊັນນີ້ເລີຍບໍ? ໄດ້ ເພາະວ່າເຈົ້າມັນງາມແບບ ບາດໃຈນະ ເນາະ. ຄືມື້ນີ້ຂ້ອຍບໍ່ມີເວລາທີ່ຈະມາອ້ອແອ້ນຳເຈົ້າຫັ້ນນະ ແລະ ນອກຈາກນີ້ແລ້ວ ພວກຂ້ອຍກໍຍັງຢາກຈະມາເຮັດຖ່າຍທຳລາຍການອັນສຳຄັນຢູ່ນະຄອນຫຼວງຈັນນີ້ໃຫ້ມັນແລ້ວ ແລ້ວຢາກຈະເວົ້າແບບສຸພາບ ສຸພາບເລີຍເດີ ຊ່ວຍຫຼົບອອກໄປຈາກມຸມກ້ອງຂ້ອຍໄດ້ບໍ່? ເຊັນເຂົ້າຈອມຫຍັງເຮັດດູ. ເອີ ສາວ ມັນກໍບໍ່ແມ່ນທຸກມື້ເນາະ ທີ່ບ່າວຫຼໍ່ພວກຂ້ອຍນະ ຊິໄດ້ມາພົບສາວງາມສຸດເຊັກຊີແຫ່ງນະຄອນຫຼວງຈັນນະ. ເວີຍ ເຈົ້າຊິໄປອິດສາລາວເຮັດຫຍັງ? ເຈົ້ານະບໍ່ໄດ້ເກີດມາງາມຄືລາວນະ ງາມມັນຕ້ອງຈັ່ງຊີ້ ແມ່ນແຫຼະ ຄົນບາງຄົນເກີດມາມັນຕັ້ງຂີ້ຮ້າຍອີ່ຫຼີ. ຂ້ອຍຊິເຕືອນເຈົ້າອີກເທື່ອໜຶ່ງເດີ ວ່າຊ່ວຍຫຼົບອອກໄປຈາກມຸມກ້ອງຂ້ອຍໄດ້ບໍ່? ເອົາຈັ່ງຊີ້ ຂ້ອຍວ່າຈັ່ງຊີ້ຊະສາວ ຖ້າເຈົ້າແຕ່ງໂຕແບບຄືຜູ້ຍິງແດ່ຈັກໜ່ອຍ ນູນຊ້າຍນູນຂວາ ແບບວ່າຜູ້ຊາຍແຖວນີ້ຂ້ອຍກະຊິມີຕາແນມເບິ່ງເຈົ້າຢູ່ດອກເນາະ ສາວ. ເອົ້າ ກຸຫຼາບ ເອົ້າ ໂອ້ ພີ ຫົວໃຈຢູ່ພີ ດວງໃຈ ໄປກິນເບຍມາ. ເວົ້າແລ້ວຍັງບໍ່ຟັງ. ເອົ້າ ຄັນເຈົ້າເກັ່ງພໍໄລ່ພວກຂ້ອຍສີ່ຄົນໜີແມ ໂຕເຕ້ຍໆນີ້ນະ ເຕ້ຍໆນ້ອຍໆ ມີຫຍັງດີ ມີຫຍັງ ກ້າບໍ່? ນ້ຳຫຍັງວະ? ຫຍັງກໍບໍ່ແມ່ນແທ້ ແຊບອີກເລີຍ. ນ້ຳຫຍັງວະ? ດຽວໆໆ ເບິ່ງໆ ນ້ຳຈົກນ້ຳນີ້ ນ້ຳຈົກນ້ຳນີ້ນະ. ໄປ ໄປ ໄປ. ອັນແລກຂ້ອຍບອກ ຂ້ອຍເວົ້າດີໆ ແລ້ວບໍ່ຟັງຂ້ອຍ ມັນຕ້ອງເຈີສະເປສູດໃໝ່ ສາຍສູດລັບ ສູດເດັດ ສຸດຍອດຂອງຂ້ອຍຈັ່ງຊີ້. ສຸດຍອດອີ່ຫຼີ ທັງເໝັນທັງແຊບ. ວ່າແຕ່ວ່າ ມັນມີຫຍັງແດ່? ປາແດກ ປາແດກ ລ້ຽງງົວ ກະປິ ກະປິ ແມງເງົາ ແມງງອດ ໂອ້ຍ ກິນໄດ້ໃຈເນາະ. ເອີ ສົມມາ ຄູ່ເຕັ້ນຂ້ອຍຢູ່ໃສ? ເອີ ດຽວເອົາມາ ເອົາເຂົ້າກ້ອງກ່ອນ ເຂົ້າກ້ອງກ່ອນ. ເຈົ້າໃຊ້ເວລາດົນສົມຄວນເນາະ. ຂ້ອຍຕາມຮອຍພວກມັນມາແຕ່ທາງທິດຕາເວັນອອກພຸ້ນນະ. ເຈົ້າຍັງຄົງວຸ່ນວາຍຢູ່ກັບພາລະກິດການແກ້ແຄ້ນຢູ່ຫວາ? ມີແຕ່ຄົນໂງ່ເທົ່ານັ້ນແຫຼະທີ່ທຸ່ມເທເພື່ອການແກ້ແຄ້ນ. ຊັ້ນເຈົ້າຊິເອີ້ນສິ່ງທີ່ພວກເຮົາເຮັດມານັ້ນວ່າແນວໃດ? ທີ່ພວກເຮົາຕາມລ່າມັນມາເປັນປີໆ ກໍເພື່ອແກ້ແຄ້ນໃຫ້ອາຈານເຮົາບໍ່ແມ່ນຫວາ? ຂ້ອຍວ່າເຈົ້າເຂົ້າໃຈຜິດແລ້ວລະ. ບໍ່ຕ້ອງເວົ້າຫຼາຍ ຂ້ອຍຂີ້ຄ້ານຟັງແລ້ວ. ມາເບິ່ງດູ ເຈົ້າໄດ້ພັດທະນາຫຍັງແດ່ ຕັ້ງແຕ່ເຮົາພໍ້ກັນຄັ້ງກ່ອນ? ອັນນີ້ບໍ່ແມ່ນການແກ້ແຄ້ນ ມັນແມ່ນຄວາມຍຸຕິທຳສຳລັບຊີວິດຜູ້ບໍລິສຸດຫຼາຍຄົນ. ຂ້ອຍໄປຮູ້ກັນວ່າເຈົ້າຈະກ້າໜາຂະໜາດໃດ. ເອົາມາ. ໂອ້ ຕິດໄມ້ຫວາ? ເພື່ອນຂອງເຈົ້າຫວາ ທີ່ໄດ້ຂ່າວໃໝ່ມາ? ແມ່ນ, ພວກມັນຄົ້ນພົບສາວນັ້ນແລ້ວ. ໂອເຄ ພວກມັນຕ້ອງຢູ່ທາງພຸ້ນແນ່ນອນ. ໄປ. ເອົາ ຍ່າງຊ້າໆ ມັນເອີຍ. ສີ່ ສາມ ສອງ ໜຶ່ງ ແອັກຊັນ. ສະບາຍດີທ່ານຜູ້ຊົມ, ສຳລັບຕອນນີ້ຍິນດີຕ້ອນຮັບທ່ານຜູ້ຊົມເຂົ້າສູ່ລາຍການຂອງກຸຫຼາບເນາະ ແລະ ຕອນນີ້ກຸຫຼາບຢູ່ກັບຄູສອນເຕັ້ນທີ່ມີຊື່ສຽງທີ່ສຸດໃນນະຄອນດວງຈັນຂອງພວກເຮົາ ແລະ ເພິ່ນພ້ອມແລ້ວທີ່ຈະມາສອນທ່າເຕັ້ນແບບໃໝ່ທີ່ຈະເຮັດໃຫ້ທ່ານນັ້ນຟິດ ແລະ ເຟີມ ພ້ອມທັງຂາວ ແລະ ງາມ. ມື້ນີ້ມີທ່າເຕັ້ນໃໝ່ມາແນະນຳ ຖືວ່າເປັນທ່າໃໝ່ສົດໆຮ້ອນໆເລີຍ ທີ່ຂ້ອຍປະດິດແຕ່ງຂຶ້ນມາເອງ. ປະດິດແຕ່ງຂຶ້ນມາເອງເລີຍ. ແມ່ນແລ້ວເຈົ້າ ສົດໆຮ້ອນໆ. ທ່ານີ້ຈະຊ່ອຍຫຍັງແດ່ເນາະ? ທ່ານີ້ຊິຊ່ອຍເຮັດໃຫ້ເຮົານະຜິວຂາວໃສ. ຜິວຂາວໃສ. ແມ່ນແລ້ວ ຫຸ່ນລຽວງາມ. ຫຸ່ນລຽວງາມ. ແມ່ນລະ. ໂອ້ຍ ແອວກຽມເນາະ ຂາລຽວ ຂາລຽວເນາະ. ແມ່ນແລ້ວ ແອວກຽມ ຫ້າ ຫົກ ເຈັດ ແປດ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ມາອີກ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ. ໂອເຄ ສຸດຍອດເລີຍເນາະ. ອາຈານຄຶດໄດ້ຈັ່ງໃດ ທ່າເຕັ້ນແບບສຸດຍອດເລີຍທ່ານຜູ້ຊົມ. ຄຶດໄດ້ເນາະ. ເຈົ້າ. ເຈົ້າ ທ່າຕໍ່ໄປເລີຍເນາະ. ເຮົາໃຈເຮົາວ່າງ. ແມ່ນແລ້ວ ເຮັດໄດ້ບໍ່? ໂດຍ ໂດຍ. ເນາະ ເຮົາຕ້ອງຫັນໃຈເຂົ້າ ຫັນໃຈເຂົ້າ ຫັນໃຈອອກເນາະ ກຽມຂາຂ້າງຫຼັງເນາະ ເນາະ ຫ້າ ຫົກ ເຈັດ ແປດ ກຽມ. ອາຈານ ເຮັດໄດ້ຈັ່ງໃດ? ລຸກຂຶ້ນ ລຸກຂຶ້ນ ລຸກຂຶ້ນ. ໂອ້ ທ່ານຜູ້ຊົມ ສຸດຍອດຫຼາຍເນາະ ແຕ່ລະທ່າທີ່ອາຈານຄຶດຂຶ້ນມາ. ຂອບໃຈຫຼາຍໆ. ເຈົ້າ ດ້ວຍຄວາມຂອບໃຈ. ເຈົ້າ ທ່ານຜູ້ຊົມ ເອົາເປັນວ່າຕອນນີ້ເນາະ ເຮົາໝົດເວລາທາງລາຍການຂອງພວກເຮົາແລ້ວ. ອາທິດໜ້າມາພົບກັບສູດຫຼຸດນ້ຳໜັກຈາກເຂົ້າໜຽວຂອງກຸຫຼາບ. ແຕ່ສຳລັບມື້ນີ້ ຂໍໂຕລາກັນໄປກ່ອນ. ສະບາຍດີ. ໂອເຄ. ໂອ້ຍ ຂ້ອຍລະເມື່ອຍເດເນາະ ໃຫ້ຂ້ອຍໄປເຮັດອີ່ຫຍັງກໍບໍ່ຮູ້ ຜີບ້າເສຍເສັ້ນທີ່ສຸດເລີຍ. ໃຫ້ເຕັ້ນທ່າອີ່ຫຍັງພິດສະດານເອົາແທ້ເອົາວ່າ. ໂອ້ຍ ຄືຫຍັງຫຼາຍວະ? ຂ້ອຍວ່າມັນກໍໂອເຄດີເດ້ ຕະຫຼົກດີ ຊີຣຽສອີ່ຫຍັງ? ກໍຕະຫຼົກແຫຼະເນາະ ແລ້ວເຈົ້າຢູ່ອີກຟາກໜຶ່ງຂອງກ້ອງ ແລ້ວຂ້ອຍ ຂ້ອຍຢາກເຮັດອີ່ຫຍັງທີ່ມັນແບບແປກໃໝ່ຊື່ ຈຳປາ ຢຸດລົດໄວ້. ຢຸດລົດອີ່ຫຍັງ? ມີຄົນກຳລັງຖືກປຸ້ນ ຢຸດລົດ. ປຸ້ນຢູ່ໃສ? ບໍ່ມີປຸ້ນຫຍັງນະ. ເຈົ້າຊິຢຸດບໍ່? ເຈົ້າເປັນຫຍັງຫຼາຍບໍ່? ເຈົ້າແມ່ນກຸຫຼາບແມ່ນບໍ່? ຂ້ອຍເຫັນເຈົ້າໃນໂທລະພາບ ຂ້ອຍມັກເຈົ້າຂະໜາດເລີຍ. ອັນນ່າ ແລ້ວໂຈນເອົາຫຍັງເຈົ້າໄປ? ເຂົາເອົາເຄື່ອງຂອງຂ້ອຍໄປໝົດເລີຍ ບໍ່ເຫຼືອຫຍັງຈັກອັນ. ເຫັນໜ້າເຂົາເຈົ້າບໍ່? ບໍ່ ບໍ່ເຫັນ ບໍ່ເຫັນ ເຂົາໃສ່ໜ້າກາກໝົດເລີຍ. ເປັນຫຍັງ ເປັນຫຍັງ? ກິ່ນແປກໆເວີຍ. ກິ່ນຫຍັງຈຳປາ? ກິ່ນຄືເລີຍສະເປຜູ້ຊາຍຂອງຂ້ອຍເລີຍ. ເອີ ແມ່ນ ຂ້ອຍວ່າຕ້ອງແມ່ນພວກນັ້ນແນ່ນອນ. ຫັ້ນແຫຼະ ໄປ ພາເຂົາເຈົ້າໄປກ່ອນ. ຈັ່ງໃດກໍພາເຂົາເຈົ້າໄປກ່ອນ ໄປ ໄປ. ຫົວໜ້າ ຂ້ອຍເວົ້າແທ້ໃດ໋ ມັນເປັນເລື່ອງທີ່ແປກທີ່ບໍ່ເຄີຍເກີດຂຶ້ນມາກ່ອນ. ຢູ່ດີໆກໍມີຜູ້ຊາຍໃສ່ຊຸດດຳ ໃສ່ໜ້າກາກດຳ ແລ້ວມາດຶງເອົາສາຍຄໍຂອງຜູ້ຍິງຄົນນັ້ນໄປ. ແມ່ນ ທັງໆທີ່ໃນກະເປົາມັນນະມີບັດເຄຣດິດ ມີເງິນ ມີຫຼາຍຢ່າງ ແຕ່ບໍ່ເອົາຈັກຢ່າງເລີຍ ເອົາແຕ່ຄຳຢ່າງດຽວຫົວໜ້າ. ອີ່ຫຼີເດ້ຫົວໜ້າ ພວກນ້ອງເຫັນກັບຕາເລີຍ ເອົາແຕ່ຄຳ ອັນອື່ນກໍບໍ່ເອົາ ບໍ່ຮູ້ເປັນອີ່ຫຍັງ. ມັນເປັນໄປບໍ່ໄດ້ຕິບໍ? ເຈົ້າຕ້ອງເຂົ້າໃຈວ່ານະຄອນດວງຈັນຂອງເຮົານີ້ນະ ມັນສະຫງົບມາຕັ້ງດົນແລ້ວ ບໍ່ເຄີຍມີອາຊະຍາກຳເລື່ອງນີ້ມາກ່ອນ. ເຈົ້າຊິບອກວ່າມັນມີນິນຈາເຂົ້າມາ ມັນຊິໃຫ້ເຊື່ອເຈົ້າຊັ້ນຫວາ? ເຈົ້າຄວນເຮັດໃນສິ່ງທີ່ເຈົ້າຖະໜັດພຸ້ນນະ ໄປເຮັດນຳວິທີລົດນ້ຳໜັກດ້ວຍເຂົ້າໜຽວມ່ວງພຸ້ນນະ. Master, our preparations are almost complete. ດີຫຼາຍລູກສິດຂອງຂ້ອຍ, ພວກໂງ່ນັ້ນຈະໄດ້ເຫັນຄວາມປານີຂອງເຮົາເປັນເທື່ອສຸດທ້າຍ ແລະ ຈາກນີ້ໄປມັນຈະຮູ້ຄວາມໝາຍທີ່ແທ້ຈິງຂອງຄວາມຊົ່ວຮ້າຍ. ປ່ອຍພວກນິນຈາອອກຈັດການມັນ. Your will is my command. ສະບາຍດີທຸກຄົນ. ຂ້ອຍມີຄວາມຮູ້ສຶກພູມໃຈ ແລະ ກໍດີໃຈຫຼາຍ ທີ່ບ້ານເມືອງຂອງເຮົາເປັນບ້ານເມືອງທີ່ປອດອາຊະຍາກຳ ແລະ ເຮົາກໍບໍ່ໄດ້ໃຊ້ຕຳຫຼວດມາຫຼາຍກວ່າ 5 ປີມາແລ້ວ. ຂ້ອຍຮູ້ສຶກພາກພູມໃຈ ແລະ ດີໃຈຫຼາຍ ໃນນາມທີ່ຂ້ອຍເປັນເຈົ້າເມືອງ. ແມ່ນຫຍັງບຸ ໜ້າເບື່ອ ໜ້າເບື່ອ. ປ່ຽນເບິ່ງອັນໃໝ່ດອກ. ໂອ້ ແມ່ນຫຍັງຂ້ອຍຄືເປັນແນວນັ້ນ? ໂອ້ຍ ເປັນຫຍັງຂ້ອຍຄືປ່ອຍໃຫ້ຄົນພວກນັ້ນມາເຮັດໃຫ້ຂ້ອຍເປັນແບບນີ້? ເບິ່ງດູ. ຮັບຕົວເອງບໍ່ໄດ້ເລີຍ ຕຸ້ຍປານໝູ. Moon City, the greatest show on earth. The Ninja Attack is coming, and I'm coming for you. You have been warned. You can't run. ເພງອີ່ຫຍັງລະນີ້? ໂອ້ ໜ້າເບື່ອ. ຮັລໂຫຼ ກຸຫຼາບ ເຮັດຫຍັງຢູ່? ຮີບລົງມາຫັ້ນນະ. ຕອນນີ້ມີການລາຍງານຂ່າວກ່ຽວກັບພວກກຸ່ມນິນຈາມາບຸກອາລະວາດທົ່ວເມືອງເລີຍ. ແລ້ວເຈົ້າຢູ່ໃສດຽວນີ້ນະ? ຢູ່ລຸ່ມນີ້ແລ້ວ. ຂຽວລົງມາ, ຂຽວປຽກຜົມແລ້ວຂຽວລົງມາ. ຕອນນີ້ມີຄະດີໃຫ້ເຮົານີ້ຕ້ອງສືບສວນກັນແລ້ວ. ຕ້ອງເຈັບຕ້ອງທໍລະມານ ເໝືອນຄົນທີ່ໄຮ້ວິນຍານ ດອກໄມ້ທີ່ບໍ່ເບັ່ງບານ ເປັນຄົນທີ່ມີອາການເໝືອນໝົດຫວັງ. ໄປ ອອກລົດ. ໄປເລີຍຫວາ? ເອົ້າ ຊິໄປຈັ່ງຊີ້ໄດ໋. ອີ່ຫຍັງເປັນຕາຫົວຈຳປາ? ອຸ້ຍ ບໍ່ເປັນຫຍັງດອກ ໄປ. ເຮີ້ຍ ເຮີ້ຍ ມີຫຍັງວະ? ໂອ້ຍ ມີເດີເສືອ. ຖ້າເຮົາເຈີສາວບ້ານນັ້ນອີກ ເຮົາຊິສັ່ງສອນໃຫ້ມັນຫຼາບຈຳ. ຖ້າເບິ່ງ ເຮົາຊິຈັບສາວກຸຫຼາບມາເປັນແຟນເຮົາ. ໂຕຫຍັງເວົ້າ? ກຸຫຼາບແຟນເຮົາພີ້ນະ. ໂອ້ຍ ເອີຍ ວ່າຈັ່ງໃດກໍກຸຫຼາບແຟນເຮົານີ້ ໃຫ້ເຫັນກ່ອນຂອງຜູ້ນັ້ນຕົວະ. ໂອ້ຍ ຢ່າເສືອກໂຕ ໄປຈັດການຄົນຕຸ້ຍໆນີ້ເອງ. ໄດ້. ບໍ່ແມ່ນເຈົ້າຕົດຫວາ? ແມ່ນຫຍັງຄືເໝັນແທ້? ເຮີ້ຍ ໄປ. ງ ເກັບຕົວຟຣີພຸ້ນນະ. ເປັນຈັ່ງໃດ ດີບໍ່ເປັນດີ? ຂອບໃຈເດີສຳລັບຄ່ຳນະ ອີ່ພໍ່ອີ່ແມ່. ຂອບໃຈເດີສຳລັບຄ່ຳຄືນນີ້. ໄປ ໄປ. ກຸຫຼາບ ກຸຫຼາບ ກຸຫຼາບຫຍັງ? ເດັກກຸຫຼາບນະ ທີ່ເຈົ້າເວົ້າເຖິງ. ບ່ອນນີ້ແຫຼະຈຳປາ ທີ່ເຂົາເຈົ້າໂທມາແຈ້ງເຫດມື້ກີ້ນີ້. ແມ່ນລະ. ແຕ່ຍັງບໍ່ມີໃຜມາຊ່ອຍເທື່ອເດ້ນີ້. ເຈົ້າລືມລຶບຢູ່ຈຸດໜຶ່ງ. ໄປໆ. ເອົ້າ ເຈົ້າເມືອງສັກຕົວນີ້ນະ. ແມ່ນແລ້ວ. ເຮີ້ຍ ກຸຫຼາບ ລົດສຸກເສີນມາແລ້ວ. ເປັນຈັ່ງໃດແດ່? ຊ່ວງນີ້ພວກເຮົາໄດ້ຮັບໂທລະສັບຂໍຄວາມຊ່ວຍເຫຼືອກໍຫຼາຍພໍສົມຄວນ. ສ່ວນໃຫຍ່ກໍກ່ຽວກັບພວກໄວລຸ້ນໃສ່ຊຸດດຳ ທຳຮ້າຍເຂົາເຈົ້າ ແລ້ວກໍປຸ້ນເອົາເຄື່ອງຄຳໄປໝົດເລີຍ. ແລ້ວມີບ່ອນອື່ນອີກບໍ່ທີ່ໂທແຈ້ງເຫດເຈົ້ານີ້? ທົ່ວທຸກບ່ອນເລີຍ. ປານໂລກລະບາດເອົາໂລດ. ເຮີ້ຍ ດຽວ ໄດ້ກິ່ນຫຍັງບໍ່? ກິ່ນຄືສະເປໄລ່ຜູ້ຊາຍເຈົ້າເລີຍ ຈຳປາ. ຂ້ອຍວ່ານີ້ນະ ມັນຕ້ອງແມ່ນພວກດຽວກັນແນ່ນອນ. ມັນຈະຕ້ອງສຸດຍອດແນ່ນອນ. ພວກເຮົາຕ້ອງໄດ້ລາງວັນຊະນະເລີດຢ່າງແນ່ນອນ. ພວກເຮົານີ້ມັນສຸດຍອດເລີຍ. ເຢ້! ຢູຫູ! ແປະເຂົ້າໄປ. ເຮີ້ຍ ແມ່ນຫຍັງນີ້? ເອົາມາເງິນ. ຢູ່ດີໆ ຢ່າຍຶກຍັກ ສູ ຢ່າຍຶກຍັກ ຢ່າຍຶກຍັກ ເອົາມາດີໆ. ໂອ້ ພວກນີ້ຂະໜາດມາເຟຍມັນດູເວ້ເລີຍ. ບ່ອນໃດສະອາດສະອາດ ເຮົາຕ້ອງໃຫ້ມັນເປື້ອນ. ຮຽບຮ້ອຍ. ໄປເລີຍ ສູ ແພງ. ກຸຫຼາບ ເຈົ້າວ່າມັນແປກບໍ່ ທີ່ພວກໄວລຸ້ນຊຸດດຳ ແລ້ວມີກິ່ນໂຕທີ່ແບບ ຄືສະເປຂ້ອຍສີດຫັ້ນນະ. ແລ້ວບັດນີ້ມາປຸ້ນເອົາຄຳຂອງຊາວນະຄອນຫຼວງຈັນໄປໝົດເລີຍ. ຂ້ອຍບໍ່ເຂົ້າໃຈວ່າເຂົາເຈົ້າປຸ້ນເອົາໄປອີ່ຫຍັງກະດິກະດໍ. ຂ້ອຍກໍວ່າຄືເຈົ້າໃດ໋ ມັນແປກໃດ໋. ເປັນຫຍັງທົ່ວເມືອງຂອງພວກເຮົາຈຶ່ງມີສັນຍະລັກຂອງພວກມັນເຕັມໄປເບິດເລີຍ ແລ້ວກໍມີໂປສເຕີຂອງນິນຈາແອັດແທັກນີ້ເຕັມເມືອງ. ຂ້ອຍຂໍພະນັນຄຳເບິດນະຄອນຫຼວງຈັນເລີຍວ່າ ຖ້າເຮົາໄປຄອນເສີດໂຕນີ້ນະ ຕ້ອງເຈີພວກມັນແນ່ນອນແຫຼະ. ຕ້ອງແມ່ນພວກດຽວກັນ. ໄປ ເຮົາໄປສືບກັນດີກວ່າວ່າໃຜທີ່ຢູ່ເບື້ອງຫຼັງເລື່ອງນີ້. ໂອເຄ ໄປ. ຈະຟັງສຽງດົນຕີເດ້ ໂດຍໃດ ຂ້ອຍວ່າທາງໃນນີ້ຕ້ອງມີເຕັ້ນມາສະຫຼົບແຫຼະ. ຂ້ອຍບໍ່ໄດ້ມາຄອນເສີດຊິດົນໆແລ້ວ. ຂ້ອຍວ່າມັນຄົງບໍ່ແມ່ນຄອນເສີດຕາມເຈົ້າຄິດດອກເດ້ນີ້. ເຂົ້າໄປໃນດີກວ່າ. ຊັ້ນ ເຈົ້າຖ້າຢູ່ນີ້ເດີ. ດຽວຂ້ອຍຊິໄປແຝງໂຕກັບພວກນັ້ນ ມັນຈະຊິໄດ້ຄວາມລັບ. ໂອເຄ. girl from the news. What does she do here? ກໍທຳມະດາແຫຼະ ກໍຈະໄດ້ຂ່າວວ່າຢູ່ນີ້ມີຂອງທີ່ຫຼໍ່ ແລະ ເທ່ທີ່ສຸດ ກໍເລີຍຢາກມາເບິ່ງ. ຢ່າສູ່ໄວ້ວາງໃຈພວກນັກຂ່າວເດີ ໂລໂຊ. ຈັບຕາເບິ່ງພວກນັ້ນເດີ ຢ່າໃຫ້ຜ່ານສາຍຕາ. ໄດ້ເລີຍສະຫາຍ. Ladies and gentlemen, boys and girls of all ages, the ringmaster of disaster proudly presents you the heavyweight champions of the world, the Ninja Attack! ນີ້ ນັກຂ່າວຢູ່ຫັ້ນນີ້. Wolfpack, get them! We're the Ninja Attack, and we're coming for you. ເຈົ້າໄປກ່ອນເດີ ຂ້ອຍຊິຈັດການພວກນີ້ກ່ອນ ເພາະວ່າພວກວົງດົນຕີນີ້ໃຊ້ເຄື່ອງຈັກຢ່າງຄວບງຳ. ໄປ ຈຳປາ. ເມືອ ດຽວເຈົ້າໄປກ່ອນ ເພາະວ່າພວກວົງດົນຕີນີ້ມັນໃຊ້ເຄື່ອງຈັກຢ່າງຄວບງຳນີ້ແຫຼະ. ດຽວຂ້ອຍຈັດການພວກນີ້ເອງ. ເຈົ້າຊິໃຫ້ຂ້ອຍຖິ້ມເຈົ້າໄດ້ຈັ່ງໃດ? ເອີ ໄປກ່ອນໂລດນາ ທ່ຽວໄປໄວ ທ່ຽວໄປໄວໆ. ຈົນຕາແກ່ແລ້ວ ຈົນຕາແກ່ແລ້ວ. ບອກເຈົ້າແລ້ວວ່າຂ້ອຍຕ້ອງມີມື້ນີ້ ຂ້ອຍຈະເອົາເຈົ້າຄືນໃຫ້ໄດ້ ຂ້ອຍຊິລ້າງແຄ້ນເຈົ້າຄືນ. ເຮົາຊິເອົາຫຍັງກັບມັນດີ? ເຈົ້າໜີໄປໃສໜີໄປໄດ້ ແຕ່ນີ້ພວກຂ້ອຍບໍ່ດອກ. ວ່າແລ້ວ ຕ້ອງແມ່ນພວກເຈົ້າ. ຂ້ອຍໄດ້ຍິນພວກເຈົ້າມາແຕ່ໄກ. ໄປ ຂຶ້ນກ່ອນ ຈັດການ. ໄອ້ພວກນິນຈາມັນຍັງບໍ່ມາປານນີ້. Yeah, usually they're faster. ເຮົາຕ້ອງຕາມນັກຂ່າວຜູ້ນັ້ນແດ່. ຖ້າພວກນັ້ນເອົາຂ່າວເຮົາໄປປະກາດນີ້ນະ ແຜນເຮົາລົ້ມເຫຼວແນ່ນອນ. ຈັ່ງໃດຈະ ສີ່ຄົນລຸມຄົນດຽວ ແລະ ບໍ່ຍຸຕິທຳຕິບໍ? ແມ່ນແລ້ວ ໂດຍສະເພາະກັບຜູ້ຍິງ. ມາຫຼິ້ນກັນແບບແຟร์ໆເລີຍໄປ. ເອົາ ກາວິນ ເຈົ້າເລືອກກ່ອນ. ມາ ໄດ້ເລີຍ. ເຮົາຈະເອົາໝໍໂຈ້ງໆ ອັນນະ ເຫຼືອມັນນະ ໂດດ. won't gonna hurt you. ແມ່ນແລ້ວ, ພວກຂ້ອຍຈະໃຫ້ເຈົ້າມາສຳພາດເປັນການສ່ວນຕົວໄດ໋. ບໍ່ຕ້ອງຢ້ານກຸຫຼາບ. ເຈົ້າແມ່ນໃຜນີ້? ຂ້ອຍແມ່ນວິນຍານຂອງສີລາດວງຈັນ. ຂ້ອຍເປັນຜູ້ປົກປ້ອງເມືອງດວງຈັນແຫ່ງນີ້. ທຸກເທື່ອທີ່ນະຄອນດວງຈັນມີໄພອັນຕະລາຍ, ຂ້ອຍຈະຊອກຫາຜູ້ມີຈິດໃຈບໍລິສຸດ ແລະ ມອບພະລັງຂອງດວງຈັນໃຫ້ຜູ້ນັ້ນ. ແລ້ວເຈົ້າເລືອກຂ້ອຍ? ແມ່ນແລ້ວກຸຫຼາບ, ການຊ່ວຍເຫຼືອນະຄອນດວງຈັນຈາກຄວາມຊົ່ວຮ້າຍແມ່ນໜ້າທີ່ຂອງເຈົ້າແລ້ວ. ເບິ່ງ ລາວຕ້ອງເຂົ້າໄປທາງນີ້ແນ່ນອນ. ເອົາສີລາດວງຈັນໄປ, ມັນຈະມອບພະລັງໃຫ້ແກ່ເຈົ້າ. ບໍ່ເປັນຫຍັງ, ບໍ່ມີຄົນ, ເອົາພະຄ້ຳກໍໄດ້. ຈຳປາ ເຈົ້າເປັນຫຍັງຫຼາຍບໍ່ນີ້? ຂ້ອຍໂອເຄ, ຂ້ອຍໄດ້ຢູ່, ຂ້ອຍໄຫວຢູ່. ຕ້ອງຂອບໃຈເຂົາເຈົ້າສອງຄົນທີ່ມາຊ່ວຍຂ້ອຍໄວ້. ສະບາຍດີ, ຂ້ອຍຊື່ວ່າກຸຫຼາບ. ຂອບໃຈເດີທີ່ຊ່ອຍຈຳປາໄວ້. ຕາເວັນກຳລັງຈະຂຶ້ນແລ້ວ. ພວກເຈົ້າພໍຈະຮູ້ບ່ອນທີ່ປອດໄພບໍ່? ພາພວກຂ້ອຍໄປແດ່. ບ່ອນປອດໄພ. ຂ້ອຍພໍມີຢູ່. ໄປ, ເຊີນນຳຂ້ອຍໄປ. Two of our friends, Davin and Panyu, found us last night. They escaped with the local news reporter. ເຈົ້າໝາຍຄວາມວ່າແນວໃດ? ພວກມັນໜີໄປໄດ້? ຢ່າເຮັດໃຫ້ຂ້ອຍຜິດຫວັງອີກ. Do not fear, Master. Our army is growing every day. We're almost complete with the device. We need more gold. ແລ້ວເຈົ້າມີແຜນຈະຫາຄຳມາເພີ່ມແນວໃດ? Tonight, we are going to steal the golden elephant. ດີແລ້ວ. ມາ, ບັດນີ້ມາບອກຂ້ອຍຕື່ມດູກ່ຽວກັບສາວນັກຂ່າວຄົນນັ້ນ. ພວກເຈົ້າເຂົ້າມາລົງທີ່ນີ້ກ່ອນ. ດຽວຂ້ອຍຂໍໂຕໄປປ່ຽນເຄື່ອງກ່ອນເດີ, ຕາມສະບາຍ. ເຮົາມາແຕ່ບ້ານນອກອັນສີວິໄລ, ເຮົາລະແວງ. ກຸຫຼາບ, ຢູ່ໃນຄລັບນັ້ນ ເຈົ້າເປັນຫຍັງກັນແທ້? ຂ້ອຍກໍບໍ່ຮູ້ຄືກັນໃດ໋, ແຕ່ຄືມີຫຍັງມາຄອບງຳນີ້ແຫຼະ. ເຈົ້າບໍ່ຮູ້ໂຕແມ່ນບໍ່? ຕອນນັ້ນເຈົ້າຖືກຄອບງຳດ້ວຍເຄື່ອງສະກົດຈິດ. ຮະ? ຖືກຄອບງຳດ້ວຍເຄື່ອງສະກົດຈິດ? ຂ້ອຍຂອບໃຈເດີທີ່ພວກເຈົ້າຊ່ອຍຂ້ອຍ, ແຕ່ຢ່າສູ່ວ່າຊັ້ນວ່າຊີ້ເຖາະ, ພວກເຈົ້າແມ່ນໃຜກັນແທ້? ຂ້ອຍພາຍຸ, ນີ້ຕາເວັນ, ໝູ່ຂອງຂ້ອຍ. ພວກຂ້ອຍເຄີຍເປັນກຸ່ມຜູ້ພິທັກຂອງນະຄອນແສງຕາເວັນມາກ່ອນ. ຄົນທີ່ຢູ່ເບື້ອງຫຼັງການໂຈມຕີເມືອງຂອງພວກເຈົ້າ ມັນຊື່ວ່ານິນຈາແອັດແທັກ. ມັນເປັນສະມາຊິກຂອງສາມອຳນາດບາບ, ເປັນຂຸນພົນຂອງກອງທັບຟ້າມືດ. ພວກຂ້ອຍຊອກຫາມັນມາຫຼາຍເມືອງແລ້ວ, ນຳຫາຈາກຮ່ອງຮອຍ ແລະ ຄວາມເສຍຫາຍຈາກຊາກຫັກພັງທີ່ມັນໄປທຳລາຍໄວ້. ມັນມີວົງດົນຕີເຮບວີເມທັລທີ່ຊົ່ວຮ້າຍ ແລະ ໃຊ້ເຄື່ອງກະຈາຍສຽງເພື່ອສະກົດຈິດຄອບງຳຊາວເມືອງໃຫ້ເປັນທາດມັນ. ໜຶ່ງໃນເດັກນ້ອຍຊາວເມືອງທີ່ຖືກລັກພາຕົວໄປແມ່ນສິນ, ນ້ອງຊາຍຂອງຂ້ອຍເອງ. ຂ້ອຍຄິດວ່ານ້ອງຊາຍຂອງຂ້ອຍຖືກຂ້າຕາຍໄປຫຼາຍປີກ່ອນແລ້ວ. ແລ້ວເຄື່ອງຈັກທີ່ວ່ານີ້ ມັນເຮັດດ້ວຍຫຍັງກັນແທ້? ເພາະວ່າຂ້ອຍຄິດວ່າມັນຄົງຈະເຮັດວຽກດ້ວຍລະບົບຄື້ນສຽງ ເພາະວ່າຕອນນັ້ນຫັ້ນ ຂ້ອຍໄດ້ໃສ່ຫູຟັງໂຕນີ້ໄວ້ ແລ້ວພວກຄື້ນສຽງຊົ່ວຮ້າຍນີ້ ມັນເຮັດຫຍັງຂ້ອຍບໍ່ໄດ້. ແມ່ນແລ້ວ, ເຈົ້າເວົ້າຖືກແລ້ວ. ພວກມັນໃຊ້ຄື້ນສຽງເພື່ອຄວບຄຸມສະໝອງຄົນ. ສະນັ້ນ ມັນຈຶ່ງໃຊ້ລະບົບນີ້ແຍກສະໝອງຄົນອອກຈາກຄວາມດີໃຫ້ກາຍເປັນຄວາມຊົ່ວຮ້າຍ. ດຽວຊິສາທິດໃຫ້ເບິ່ງເດີ. ຂໍແກະແປັບ. ນີ້ ເຄື່ອງຈັກນີ້ມັນໃຊ້ຄຳເປັນພະລັງງານ. ຍິ່ງໃຊ້ຄຳເປັນເຊື້ອເພີງຫຼາຍເທົ່າໃດ ກໍຈະຍິ່ງເພີ່ມພະລັງຂອງມັນໃຫ້ແຮງຂຶ້ນເລື້ອຍໆ ແລະ ຈະເພີ່ມຈຳນວນກອງທັບນິນຈາຂອງພວກມັນໃຫ້ຫຼາຍຂຶ້ນເທົ່ານັ້ນ. ແລ້ວໃນຕອນນີ້ນີ້ ພວກມັນໄດ້ລັກຄຳຈາກເມືອງຂອງເຮົາໄປໝົດລະ ແລະ ຍັງມີບ່ອນໃດອີກທີ່ພວກມັນຈະໄປລັກອີກເກາະ? ລອງຄິດເບິ່ງໄໝ ມັນເອົາຄຳເຮັດເປັນເຊື້ອເພີງ. ລ້ວຢູ່ບ່ອນໃດທີ່ຂອງນະຄອນດວງຈັນ ແລ້ວມັນມີຄຳຫຼາຍທີ່ສຸດ? ຊ້າງຄຳ. ນັ້ນລະແມ່ນບ່ອນຕໍ່ໄປທີ່ພວກມັນຈະໄປບຸກ. ພວກເຮົາຕ້ອງພະຍາຍາມຢຸດພວກມັນໃຫ້ໄດ້. ພວກເຮົາອອກໄປດີກວ່າ. ດຽວຂ້ອຍຈະໄປແຈ້ງສະຖານີໃຫ້ປະຊາຊົນຮູ້. ໄປ. ຮັລໂຫຼ ສະບາຍດີຫົວໜ້າ, ອັນນີ້ແມ່ນກຸຫຼາບເດີ. ຫົວໜ້າ, ຕອນນີ້ຫັ້ນນະ ຂ້ອຍກຳລັງມີເລື່ອງສຳຄັນທີ່ຈະບອກເຈົ້າ. ຂ້ອຍຮູ້ແລ້ວວ່າຜູ້ໃດທີ່ລັກເອົາຄຳຂອງຊາວເມືອງໄປເບິດເລີຍ. ແລະຕອນນີ້ນະ ພວກມັນວາງແຜນຈະໄປລັກຊ້າງຄຳໃນມື້ນີ້. ຮະ? ຫຼັກຖານ? ຫຼັກຖານພວກເຮົາຍັງບໍ່ມີຫົວໜ້າ, ແຕ່ວ່າຂ້ອຍເວົ້າເລື່ອງແທ້ໃດ໋. ດຽວກ່ອນຫົວໜ້າ, ຟັງກ່ອນ. ພວກຂ້ອຍກຳລັງຊິເຂົ້າໄປທີ່ສະຖານີ. ອັນໃດກ່ອນຫົວໜ້າ? ຫົວໜ້າໄລ່ຂ້ອຍອອກ. ຫົວໜ້າໄລ່ເຈົ້າອອກຫວາ? ເອົ້າ ລາວໄລ່ເຈົ້າອອກໄດ້ຈັ່ງໃດ? ທັງໆທີ່ເຈົ້າເປັນຄົນທີ່ແບບລາວມັກເອົາແທ້ວ່າ ເປັນຄົນທີ່ແບບ ໂອ້ ສຸດຍອດຂອງອັນດັບໜຶ່ງໃນສະຖານີເລີຍ, ລາວໄລ່ເຈົ້າອອກໄດ້ຈັ່ງໃດ? ເປັນໄປໄດ້ຈັ່ງໃດຫວາ? ຂ້ອຍວ່ານີ້ຕ້ອງມີເລື່ອງແປກປະຫຼາດເກີດຂຶ້ນ. ປົກກະຕິຫົວໜ້າບໍ່ໄດ້ເປັນແບບນີ້ນະ. ຕອນນີ້ນີ້ຫົວໜ້າເປັນຫຍັງຄືແບບເວົ້າຈັ່ງຊີ້? ປົກກະຕິລາວບໍ່ໄດ້ເປັນຄົນແນວນີ້ນະ. ເຫດຜົນກໍຄືວ່າ ນິນຈາແອັດແທັກ ແລະ ອາຈານຂອງມັນຄອບງຳຜູ້ຄົນໄປທົ່ວໂລກ, ລວມທັງຫົວໜ້າຂອງເຈົ້າພ້ອມ. ພວກເຮົາຄວນລະວັງຕົວເອົາໄວ້. ຂ້ອຍຄິດວ່າພວກມັນກຳລັງລໍຖ້າພວກເຮົາຢູ່. ສົນໃຈຂໍຈິບ. ໂອ້ຍ ຢ່າມາວົນນາ. ຂ້ອຍວ່າລາວນີ້ຕ້ອງຢູ່ຮ້ານອາຫານທີ່ລາວມັກໄປຕະຫຼອດ. ຊັ້ນເຮົາຮີບໄປຫາລາວດີກວ່າປະ. ຕັ້ງໃຈເຮັດວຽກເດີ. ເພື່ອຄວາມສະຫງົບສຸກຂອງເຮົາ. ອ້າຍສົ່ງເສີມນ້ອງ. ນ້ອງເຮັດໃຫ້ດີທີ່ສຸດເລີຍເດີ. ຂ້ອຍເບິ່ງແລ້ວນີ້ກໍບໍ່ໄດ້ມີຫຍັງຜິດປົກກະຕິໃດ. ຂ້ອຍກໍຄິດວ່າຈັ່ງຊັ້ນແຫຼະ. ຫົວໜ້າກໍມາກິນຢູ່ນີ້ປົກກະຕິ. ຂ້ອຍຄວນທີ່ຈະໄປບອກຫົວໜ້າດີກວ່າ. ດຽວໆໆ ພຸ້ນໆ ເບິ່ງພຸ້ນນະ ໂຕອັນຕະລາຍ. ບໍ່ມີວີ່ແວວກຸຫຼາບຢູ່ແຖວນີ້. ວ່າຈັ່ງໃດໄຮໂຊ? ຈັກໜ້ອຍອີກບໍ່ດົນຄືຊິປາກົດໂຕຕິເບາະ ແລ້ວຄ່ອຍວ່າກັນ. ເບິ່ງດູຫັ້ນ ພວກມັນຢູ່ເທິງພຸ້ນ. ເຫັນບໍ່? ເບິ່ງດີໆດູຫັ້ນນະ ພວກມັນປິດລ້ອມທາງເຂົ້າໝົດທຸກດ້ານແລ້ວ. ພວກມັນປິດລ້ອມໝົດທຸກດ້ານ ລະເຮົາຊິເຮັດແນວໃດດຽວນີ້ນະ? ພວກມັນຈະບໍ່ມີວັນປ່ອຍໃຫ້ເຮົາເປີດເຜີຍແຜນການຂອງມັນເດັດຂາດ ກ່ອນທີ່ເຄື່ອງຄອບງຳສະໝອງຂອງມັນຈະຖືກສ້າງສຳເລັດ. ສະແດງວ່ານາຍທະນາຄານໄດ້ຄວບຄຸມສະຖານີໂທລະພາບ, ລວມທັງວິທະຍຸ, ໂທລະທັດ ແລະ ອິນເຕີເນັດສື່ສານ, ດຽວນີ້ກໍຖືກຄວບຄຸມໝົດແລ້ວ. ຂ້ອຍຄິດອອກແລ້ວ. ຄັນຖ້າສົມມຸດວ່າເຮົານີ້ບໍ່ສາມາດໄປເຕືອນຊາວເມືອງໄດ້, ເຮົາກໍຄວນທີ່ຈະໄປເອົາຊ້າງຄຳກ່ອນທີ່ພວກໂຈນນັ້ນຈະໄປລັກເອົາ. ຊັ້ນເຮົາຕ້ອງອອກໄປກ່ອນ, ຈັກໜ້ອຍພວກມັນຊິເຫັນເຮົາ. ເອົ້າ ມັນຢູ່ນີ້ຕະຫຼອດເວລາວະນີ້. ໂອ້ຍ ຂ້ອຍບໍ່ເຄີຍມາເຮັດອີ່ຫຍັງແບບນີ້ຈັກເທື່ອເດີ. ມາລັກມາລີ້ຢູ່. ພວກເຮົາຕ້ອງໄປໂຈມຕີພວກມັນກ່ອນ. ແມ່ນແລ້ວຕົວະນະ ແມ່ນແລ້ວຕົວະນະ. ມັນຕ້ອງມີວິທີນະ. ຂ້ອຍຄິດອອກແລ້ວ. ແລ້ວເຮົາຈະໄປບ່ອນນັ້ນໄດ້ຈັ່ງໃດກ່ອນທີ່ພວກມັນຈະເຫັນ? ໄຮໂຊ ໄຮໂຊ ພວກໝູ່ແປັກໄປໃສ? ໝາຍຄວາມວ່າຫຍັງ ພວກມັນໄປແລ້ວ? ວຸບແປັກ ວຸບແປັກ ຕອບດ່ວນ. ເຈີມີຫຍັງ? ວຸບແປັກ ຕອບດ່ວນ. ພວກໝານ້ອຍຂອງຫົວໜ້ານີ້ບໍ່ເຄີຍຟັງຄວາມໃຜຈັກເທື່ອເລີຍນະພວກນີ້. ລົວຫຼາຍບໍ່ໄດ້ເລື່ອງ. ເຮີ້ຍ ຢ່າເທາະ ບໍ່ເປັນຫຍັງ. ຊັ້ນເຮົາກິນເຂົ້າເຊົ້າກັນດີກວ່າ. ຢູ່ນີ້ມີອາຫານແຊບໆ ມີກົບ ມີອ່ຽນ ມີໄຂ່ມົດແດງ. ສຸດຍອດ. ເປັນຈັ່ງໃດກໍຢ່າ ຫົວໜ້າກໍຕ້ອງຈ່າຍຢູ່ແລ້ວເນາະ. ແມ່ນແຫຼະ ເອົາເຂົ້າວິນນິນຈາແອັດແທັກເລີຍ ບໍ່ມີບັນຫາ. ໄປ ສາວໆ ສາວໆ ມານີ້ແດ່. ອັນຜູ້ງາມເດີ ຜູ້ໃດບໍ່ງາມບໍ່ເອົາ ເນາະ. Yeah! Yeah! didn't show up at the restaurant. ກະພວກໝານ້ອຍໄດ້ແຕ່ແລ່ນໜີຢ່າງດຽວ. ພວກມັນເຮັດຫຍັງບໍ່ຄິດ ແລ້ວກໍບໍ່ຟັງຕາມຄຳສັ່ງ. ກະຍ້ອນຊັ້ນແຫຼະເຮົາຈັ່ງໄດ້ລ້າງສະໝອງມັນນະ. Don't worry, they work for me, and unless they break my mind control, they'll always do exactly what I say. ລາຍງານຫົວໜ້າ, ຕອນນີ້ພວກເຮົາກຳລັງຕິດຕາມໄລ່ລ່າຂອງໝອກສອງຄົນນັ້ນຢູ່. That's my boy. Peso, Loso, El Cubano, LA boy, go give me that golden elephant! Yes, boss! ພາຍຸ, ເຈົ້າວ່າຖືກເນາະ, ສະເປສີດໃສ່ນີ້ມັນແຊບກວ່າເວີຍ. ຂ້ອຍຂອບໃຈພວກເຈົ້າເດີທີ່ວ່າຊ່ອຍພວກຂ້ອຍສອງຄົນໄວ້. ຄັນບໍ່ມີພວກເຈົ້າສອງຄົນຊ່ອຍໄວ້ນີ້ ບໍ່ຮູ້ເລີຍວ່າພວກເຮົາຊິເປັນແນວໃດເນາະ. ພວກເຈົ້າບໍ່ຈຳເປັນຕ້ອງຂອບໃຈຂ້ອຍດອກ. ພວກຂ້ອຍສາບານໄວ້ແລ້ວວ່າພວກຂ້ອຍຈະປົກປ້ອງເມືອງ ແລະ ທຸກໆຄົນ. ວ່າແຕ່ວ່າ ພວກເຈົ້າຊອກພວກຂ້ອຍສອງຄົນເຫັນໄດ້ແນວໃດ? ໃນໂລກນີ້ມີພະລັງງານໜຶ່ງ ຊຶ່ງຈະສ້າງສົມດຸນແຫ່ງທຳມະຊາດ, ມີທັງແສງສະຫວ່າງ ແລະ ດ້ານມືດ. ມັນແມ່ນພະລັງຊີວິດຂອງທຸກໆສິ່ງມີຊີວິດຢູ່ໃນໂລກ. ເຮົາສາມາດຄວບຄຸມຮ່າງກາຍ, ຈິດໃຈ ແລະ ສະມາທິໄດ້, ເຮົາກໍຈະສາມາດຮູ້ສຶກເຖິງພະລັງງານທັງໝົດທີ່ມີນັ້ນໄດ້. ເຫັນບໍ່? ແລະ ເຮົາກໍຈະສາມາດສຳຜັດເຖິງພະລັງພາຍໃນ ຄືທີ່ເຮົາເຂົ້າໃຈເນື້ອໃນຂອງບົດເພງຫັ້ນລະ. ຕາເວັນລາວຄິດວ່າລາວສາມາດສຳຜັດກັບພະລັງຂອງໂລກໄດ້. ສ່ວນຂ້ອຍ, ຂ້ອຍໃຊ້ລະບົບຈານດາວທຽມ Skynet. ຂ້ອຍຕິດຕາມພວກເຂົາເຈົ້າໂດຍໃຊ້ເຄື່ອງສົ່ງສັນຍານ. ແມ່ນໃຜກັນແທ້ ແລະ ເຂົາເຈົ້າຕ້ອງການຫຍັງ? ພວກເຂົາເຈົ້າມີອົງກອນລັບທີ່ຄວບຄຸມໂລກຢູ່ໃນເງົາແຫ່ງຄວາມມືດ ແລະ ຕ້ອງການໃຫ້ມະນຸດເຮົາຢູ່ຢ່າງກຽດຄ້ານ ແລະ ໂງ່ຈ້າ. ແຕ່ພາຍຫຼັງທີ່ສົງຄາມໄດ້ສິ້ນສຸດລົງນີ້, ປະຊາຊົນຜູ້ທີ່ຢູ່ລອດຊີວິດ ເຂົາເຈົ້າເລືອກທີ່ຈະຢູ່ຢ່າງມີອິດສະຫຼະພາບ ແລະ ສະຫງົບສຸກ. ກອງທັບມືດກໍໄດ້ຖືກລືມເລືອນໄປຈາກໂລກ. ປີສາດຮ້າຍຕ່າງໆທີ່ຄວບຄຸມໂລກໄດ້ທຳລາຍຕົວມັນເອງ ແລ້ວກໍກັບຄືນໄປສູ່ພື້ນໃຕ້ດິນ, ບ່ອນທີ່ຜູ້ຄົນບໍ່ເຄີຍທີ່ຈະໃສ່ໃຈເຖິງມັນອີກ. ພວກມັນໄດ້ແຕ່ຫຼົບຢູ່ໃນຄວາມມືດ, ລີ້ຢູ່ໄປວັນໆ. ເອົ້າ, ກິນຈັ່ງໃດນີ້? ຊ້າງຄຳຢູ່ໃນນີ້ແຫຼະ. ເຈົ້າມີທັກສະການຕໍ່ສູ້ທີ່ບໍ່ທຳມະດາ. ໄປຝຶກມາແຕ່ໃສ? ນະຄອນດວງຈັນເຂົາຫ້າມໃຊ້ຄວາມຮຸນແຮງບໍ່ແມ່ນຫວາ? ກະພໍ່ຕູ້ຂ້ອຍເປັນຄົນສອນຂ້ອຍ ແລ້ວກະທຳອິດກໍບໍ່ໄດ້ຄິດວ່າຊິໃຊ້ໃດ໋ ແຕ່ກະມັນເປັນສິ່ງທີ່ພວກຂ້ອຍເຮັດນຳກັນນະ. ດຽວແປັບໜຶ່ງ. ເອີ ເປັນໃຜ? ຂ້ອຍໄດ້ກິ່ນແປກໆ ສົງໄສຄົງຊິແມ່ນພວກກຸ່ມນິນຈາ. ຂ້ອຍສີດສະເປໃສ່ສອງສາມມື້ມານີ້ ກິ່ນມັນຍັງຢູ່ຢູ່. ຮະ? ສິນວະນີ້? ພວກເຮົາຕ້ອງຕອບໂຕ້ພວກມັນຄືນຢ່າງແສນສາຫັດ. ເຈົ້າຄິດວ່າເຈົ້າຈະຮັບມືກັບພວກມັນໄດ້ບໍ່? ບໍ່ມີບັນຫາ. ໄປ. ບໍ່ມີບັນຫາຈັ່ງໃດ? ເຈົ້າເບິ່ງຂ້ອຍດູ, ຂ້ອຍບໍ່ໄດ້ມີເຫື່ອແຮງຂະໜາດນັ້ນ. ແລ້ວຂ້ອຍຄວນເຮັດແນວໃດນີ້? ເອີນາ ໜ້ອຍດຽວນະ. ເອົາ ໄປໆໆໆ. ເອົ້າ ຈຳປາ ເຈົ້າເຮັດຫຍັງຢູ່ຫັ້ນ? ມາຂຶ້ນລົດ. ເຈົ້າບ້າຫວາ? ນີ້ມັນວັດໃດ໋. ຊິມາຂຶ້ນລົດຫຍັງ? ໄປໃກ້ໆ ຫຼືຍ່າງໄປກໍໄດ້. ມັນຊິວັດອີ່ຫຍັງ? ເອົາລົດເຂົ້າໄປໃນເລີຍ. ໂອ້ຍເນາະ. ເຈົ້າຊິມາອີ່ຫຍັງກັບກົດລະບຽບຂະໜາດນັ້ນເຮີ? ເອົາ ມາຂຶ້ນລົດຕິ. ໂອ້ຍ ບໍ່ມີກະແຈເຮັດຈັ່ງໃດລະບັດນີ້? ໜຶ່ງ ສອງ ສາມ. ມາ ເຈົ້າໄປຢູ່ກັນນະ. ໜຶ່ງ ສອງ ສາມ. ຫຍັງວະ? ຊ້າງໂຕນ້ອຍໆ ມັນໜັກຫຍັງວະ? ກະໜັກແຫຼະເນາະ. ແນວວ່າຄຳນະ ແມ່ນໂລຫະຊະນິດໜຶ່ງທີ່ວ່າໜັກທີ່ສຸດໃນໂລກ. ແລະ ຊ້າງໂຕນີ້ນີ້ກະເຮັດມາຈາກຄຳເຫຼວ, ມັນກະຕ້ອງໜັກເປັນທຳມະດາຢູ່ແລ້ວ. ອຸ້ຍ ເປັນຫຍັງແລ້ວ? ຕ້ອງໃຫ້ພວກນາຍມາຍົກຊ້າງຊ່ອຍເຮົາ. ຜູ້ບ່າວ ສະບາຍດີ. ດຽວໆໆ ເບິ່ງກ່ອນແມ່. ຂ້ອຍວ່າເຂົາເຈົ້າບໍ່ໄດ້ມາຊ່ອຍເຮົາຕິບໍ? ຜູ້ບ່າວນາວີເດີ ມາຊ່ອຍແດ່. ເອົ້າ ເຂົາເຈົ້າແມ່ນບໍ່ໄດ້ມາຊ່ອຍເຮົາຕິບໍ? ອຸ້ຍ ຊິເປັນ ຄິດວ່າຊິໃຫຍ່ສ່ຳນັ້ນ. ນຶກວ່າແມ່ນໃຜ? ນັກຂ່າວທີ່ໂດ່ງດັງກັບໄອ້ລູກນ້ອງຕົວແສບນັ້ນນະ. ພວກນີ້ແຫຼະ ມັນຈະມາລັກພາໂຕພວກໄປນະ. Yes, move. ວັນນີ້ຈະວ່າສາວໆໜ້າຮັກ. ຂອບໃຈເດີ້ທີ່ຖ້າພວກຂ້ອຍຢູ່ບ່ອນນີ້. ພວກລູກນ້ອງນິນຈາແອັດແທັກ ມາເລີຍ. Let me teach you how to dance. ຂ້ອຍຊິຈັດການກັບນັກຂ່າວເອງ. ຂ້ອຍສັ່ງນັກຂ່າວ. I go. ຂ້ອຍແລ່ນໄປ. ບໍ່ຕ້ອງຢ້ານ ກຸຫຼາບ. ໃຊ້ພະລັງດວງຈັນ ເຈົ້າຕ້ອງເຮັດໄດ້. ເອົ້າ ໄປໃສລະ? ກີ້ຢູ່ແຖວນີ້ຢູ່. ຜູ້ສາວຢູ່ໃສ? ຢູ່ນີ້ຫວາ? ສິນ ສິນ ເອົາກັນເລີຍ ເອົາກັນເລີຍ ສິນ. ສິນ ສິນ ໂອ້ຍ ນິນຈາແອັດແທັກ ຊົ່ວຢ່າໄປນອນກູກິນ ໂອ້ຍ ກູຊິຂ້າ ມຶງ. ໃຈເຢັນໆ ໃຈເຢັນໆ ຄຸມສະຕິຕົວເອງໄວ້ກ່ອນ. ປ່ອຍແມ່ ປ່ອຍ ຂ້ານິນຈາແອັດແທັກນີ້ລະ. ໂອ້ ເປັນຫຍັງອີກ? ໃຈເຢັນໆ ພາຍຸ ພາຍຸ ຄຸມສະຕິເຈົ້າໄວ້ກ່ອນແມ້. ໂອ້ຍ ປ່ອຍກູນະ ປ່ອຍເຂົາໄປເຮັດຫຍັງ? ຂ້ອຍຊິຂ້າມັນ ຮູ້ບໍ່? ເອີຍ ຄຸມສະຕິຕົວເອງແດ່. ເຈົ້າລືມໄປແລ້ວບໍ ພວກເຂົາເຈົ້າຖືກສະກົດຈິດຢູ່. ເຈົ້ານີ້ບ້າໄປແລ້ວ. ບໍ່ຕ້ອງເວົ້າ ບໍ່ຕ້ອງເວົ້າ. ຮະ ຫຼັບໄປ. ອ້າວ ມິສເຕີຫີນສົ້ມ ແອລ ຄາໂມໂນ ແລະ ອາວາເອບອຍ ເຈົ້າສອງຄົນນີ້ບໍ່ມີປັນຍາເອົາຊະນະຜູ້ຍິງກະຈອກ. Oh, I need to was many pussy. I knew you were in town. ຍຫຍັງພວກ ເຈົ້າເຫັນບໍ່? ຄັນເຈົ້າຫັ້ນນະບໍ່ສົນໃຈນຳກົດລະບຽບບ້າບໍອີ່ຫຍັງ ເຈົ້າຂີ່ລົດໄປເອົາຊ້າງຂຶ້ນມາ ມັນກະແລ້ວແລ້ວ. ແລະອັນນີ້ກະເຈົ້າກະໄດ້ຊ້າງໄປແລ້ວ ແລ້ວເຈົ້າຊິເຮັດຈັ່ງໃດບາດນີ້ນະ? ຄັນບ້ານເມືອງບໍ່ມີກົດລະບຽບກົດໝາຍ ປານນີ້ຄືຊິວຸ່ນວາຍກວ່ານີ້ແຫຼະ. ໂອ້ ຄິດອີ່ຫຍັງ? ແລະຍ້ອນກົດລະບຽບກົດໝາຍຂອງເຈົ້ານະ ເຈົ້າເຫັນບໍ່? ບາງເທື່ອເຮົາແຫກກົດແດ່ກະໄດ້. ຄັນຈຳເປັນເຮົາກໍຕ້ອງໄດ້ແຫກຫັ້ນແຫຼະ. ເຂົາເຈົ້າເອົາຊ້າງໄປແລ້ວ ບາດນີ້ເຂົາສາມາດຄວບຄຸມປະຊາກອນໄດ້ທົ່ວເມືອງ. ຂ້ອຍຄິດວ່າເຈົ້າຊິຊ່ອຍຂ້ອຍ. ໂງ່ຫຼາຍ ຢ່າງໜ້ອຍເຈົ້າກໍຮູ້ວ່ານ້ອງຂອງເຈົ້າຍັງມີຊີວິດ. Yeah, the game was cheating! This controller doesn't work! Oh, they're back. ມາ ມາເລັວ ມາ ເອົາມາ ເອົາມາ. Soon, my friend, this entire city will belong to us. Come on, let's get this party started. ມາ ສິ່ງນີ້ແຫຼະ ສິ່ງທີ່ຂ້ອຍຕ້ອງການ. ລູກຊາຍ ຊ້າງຄຳ ບໍ່ໄດ້ຊ້າງຄຳມາຕາມສັນຍາແລ້ວ. ມັນລູກຊາຍຂອງພໍ່. ເຈົ້າຕ້ອງບໍ່ເຊື່ອແນ່ນອນເລີຍ. ຮູ້ບໍ່ວ່າພວກໃດພະຍາຍາມລັກເອົາຊ້າງໄປກ່ອນພວກເຮົາ, ແຕ່ມັນກໍເຮັດບໍ່ສຳເລັດ ເພາະພວກຂ້ອຍຢຸດມັນໄດ້ແລ້ວ. ຄັ້ງກ່ອນນະ ຂ້ອຍຄິດວ່າຂ້ອຍຈັດການມັນໄປໄດ້ພໍແຮງແລ້ວໃດ໋, ແຕ່ຂ້ອຍບໍ່ເຂົ້າໃຈ ມັນກັບຄືນມາຈາກນະລົກໄດ້ແນວໃດ? This is getting funner by the minute. ອ້າວ ຈຳປາ ເຈົ້າບໍ່ໄດ້ຍິນຫວາ ຄືບໍ່ຕອບຫຍັງ? ເຈົ້າຢອກຂ້ອຍຫຼິ້ນແມ່ນບໍ່ນີ້? ໃຫ້ຂ້ອຍເວົ້າຄົນດຽວຢູ່ຈັ່ງຊີ້. ກະໄດ້ຊັ້ນນະ ຄັນເຈົ້າມັກຈັ່ງຊີ້. ຫຍິບອອກ ຂ້ອຍຊິໄປ. ຟັງພາສາລາວບໍ່ເຂົ້າໃຈຫວາຈຳປາ? ກະໄດ້ຊັ້ນນະ. ແມ່ນແລ້ວ, ຂ້ອຍຄິດວ່າລາວເວົ້າຖືກ. ຢູ່ໃນຫ້ອງນີ້ມີແຕ່ບັນຍາກາດທີ່ໃຈຮ້າຍຫຼາຍເກີນໄປ. ເມື່ອເຈົ້າປ່ອຍໃຫ້ອາລົມຢູ່ເໜືອເຫດຜົນ, ມັນຈະຄອບງຳເຈົ້າ. ມັນກໍຈະເຮັດໃຫ້ເຈົ້າເປັນຄືກັນກັບສິ່ງຊົ່ວຮ້າຍທີ່ເຈົ້າກຳລັງຕາມລ່າມັນເພື່ອແກ້ແຄ້ນ. ເຈົ້າບໍ່ມີຫຍັງທີ່ຈະແຕກຕ່າງກັນເລີຍ. ມີເຫດຜົນ ມັນມີແກ້ແຄ້ນ. ເບື່ອ ໄປກ່ອນ. ເຈົ້າເປັນຫຍັງ? It's just so beautiful. We're gonna take over Moon City. ແຕ່ວ່າຫົວໜ້າ, ຊ້າງໂຕນີ້ມີແຕ່ມັນສາມາດສົ່ງຄື້ນໄດ້ແຕ່ 1 ກິໂລແມັດເທົ່ານັ້ນ. ແຕ່ຖ້າເຮົາມີສິລາດວງຈັນໃນກຳມື, ມັນຈະສາມາດສົ່ງໄປໄດ້ທົ່ວໝົດໂລກເລີຍ. Just means we have to search through every temple in town to find it. ສິລາດວງຈັນມັນມີພະລັງຂອງດວງຈັນ, ເຮັດໃຫ້ຄົນ ແລະ ສິ່ງຂອງສາມາດລ່ອງຫົນໄດ້ ແລະ ເປັນສິ່ງທີ່ຫາຍາກທີ່ສຸດ. ບໍ່ຫົວໜ້າ, ຂ້ອຍຮູ້ແລ້ວວ່າມັນຢູ່ໃສ. ຊາວນັກຂ່າວສາມາດໃຊ້ສິລາດວງຈັນເຮັດໃຫ້ຕົວເອງ ແລະ ຊ້າງຄຳລ່ອງຫົນໄດ້ ຕອນທີ່ພວກເຮົາກຳລັງຊິໄປລັກເອົາຫັ້ນນະ. ເອົ້າ ແມ່ນຊະບໍ? ຂ້ອຍຄືບໍ່ເຄີຍໄດ້ເຫັນໃຜສາມາດໃຊ້ຫີນສັກສິດນີ້ໄດ້ນະ ຕັ້ງແຕ່ສົງຄາມວິຫານພຸ້ນນະ. ຢາກໃຫ້ເຮົາໄປເອົາມັນມາໃຫ້ເຈົ້າບໍ່ຫົວໜ້າ? If Panyu and Deven are with her, they'll be expecting an attack. So that's just what we'll do. You take the wolf pack and go in the front door. I'll send a secret mission to the back. Sandy, Candy, come here, my little warrior princesses. Uncle Ninja Attack has a surprise for you. ເອີ ຊິໄດ້ຫຼິ້ນອີກແລ້ວ. ຈັດການກຸຫຼາບຄັກໆ. Did anyone remember to put a tracker on the girl? ເຈົ້າຫົວໜ້າ, ເຮົາໄດ້ຕິດສັນຍານໃຫ້ກັບພວກມັນແລ້ວ. ເພື່ອຈຳປາ, ກົດລະບຽບບ້າບໍອີ່ຫຍັງຂອງລາວ? ຂ້ອຍຈະຈັດການມັນດ້ວຍຕົວຂອງຂ້ອຍເອງ. ແມ່ນເຈົ້າເປັນອີ່ຫຍັງຄືມາໃຈຮ້າຍແທ້? ຕາເວັນເສຍເສັ້ນໄປແລ້ວ, ຂ້ອຍເບື່ອໜ່າຍລາວ. ຂ້ອຍກໍຄືກັນ, ເບື່ອຈຳປາ. ແທນທີ່ເປັນໝູ່ກັນຫັ້ນນະ, ຊິເຂົ້າໃຈກັນບໍ່ໄດ້. ຍຶດຖືກົດລະບຽບບ້າບໍອີ່ຫຍັງຂອງລາວ? ໂອ້ຍ ເວົ້າມາລະເມື່ອຍ. ລາດຕະເວນເຮັດອີ່ຫຍັງໃຫ້ເຈົ້າລະ? ລາວຄິດວ່າລາວຕໍ່ສູ້ເພື່ອຄວາມຍຸຕິທຳ, ສ່ວນຂ້ອຍແມ່ນຕໍ່ສູ້ເພື່ອແກ້ແຄ້ນ, ແຕ່ລາວພັດບໍ່ເຂົ້າໃຈຂ້ອຍ. ຂ້ອຍຄິດວ່ານ້ອງຊາຍຂອງຂ້ອຍຕາຍໄປແລ້ວ, ແຕ່ສຸດທ້າຍຂ້ອຍກໍເຈີນ້ອງຊາຍຂ້ອຍຍັງມີຊີວິດຢູ່ ແລະ ກໍກາຍເປັນພວກນິນຈາທີ່ບໍ່ມີສະຕິ. ຂ້ອຍຢາກທຳລາຍນິນຈາພວກນັ້ນ, ແທນທີ່ຈະຊ່ວຍກັນ ກໍພັດມາຫ້າມກັນຊ້ຳ. ຂ້ອຍເຂົ້າໃຈເຈົ້າ, ເພາະຂ້ອຍກໍເຊັ່ນດຽວກັນ. ພໍ່ແມ່ຕາຍແຕ່ຍັງນ້ອຍ, ພໍ່ແມ່ຈຳປາຫັ້ນເອົາຂ້ອຍມາລ້ຽງ, ແລ້ວກໍມີລາວຫັ້ນເປັນໝູ່ສະໜິດພຽງຜູ້ດຽວເທົ່ານັ້ນ. ແຕ່ນີ້ແມ່ນຫຍັງ? ແທນທີ່ເປັນໝູ່ກັນມາຈັກກີ່ປີ, ຊິເຂົ້າໃຈ, ຊິຊ່ອຍເຫຼືອ, ບໍ່ມີເລີຍ. ມີແຕ່ຫ້າມ ແລ້ວກໍມີຫຍັງ ກົດລະບຽບອີ່ຫຍັງເພິ່ນບຸ. ເຮີ້ຍ ເວົ້າມາລະເມື່ອຍ. ຫູ ສອງຄົນນັ້ນຈະແມ່ນຄືກັນ, ບໍ່ມັກເຮັດຕາມກົດລະບຽບເລີຍ. ມັນເກີດຫຍັງຂຶ້ນກັບຄອບຄົວພາຍຸ? ພາຍຸ ແລະ ຂ້ອຍເຄີຍເປັນຜູ້ພິທັກເວຫາ. ພາຍຸເດີນທາງມາຈາກນະຄອນແສງຕາເວັນ, ສ່ວນຂ້ອຍແມ່ນມາຈາກໝູ່ເກາະທີ່ຫ່າງໄກ. ພວກເຮົາເຄີຍເປັນລູກສິດອາຈານດຽວກັນ, ຊື່ວ່າອາຈານໝີ. ນິນຈາແອັດແທັກ ແລະ ອາຈານເຄີຍເປັນຄູ່ຫູມວຍປ້ຳທີ່ມີຊື່ສຽງໂດ່ງດັງໃນອະດີດ. ໃນສະໄໝກ່ອນທີ່ຈະເກີດສົງຄາມເວຫາ, ນິນຈາແອັດແທັກເຄີຍເປັນວີລະບຸລຸດຜູ້ທີ່ມີຊື່ສຽງເກັ່ງກາດ, ເກັ່ງກ້າ, ເຂັ້ມແຂງ ແລະ ເຄີຍເປັນແຊມປຽນໜຶ່ງໃນດວງໃຈປະຊາຊົນ, ເປັນທີ່ຮັກຫອມ ແລະ ນັບຖືຂອງທຸກໆຄົນ. ແຕ່ເມື່ອສົງຄາມເວຫາທີ່ປ່າເຖື່ອນອຸບັດຂຶ້ນ, ຄອບຄົວຂອງລາວໄດ້ຖືກເຄາະຮ້າຍເກີນກວ່າທີ່ຈະບັນຍາຍໄດ້ທີ່ເມືອງດີທຣອຍ. ລາວຖືກຄວາມແຄ້ນເຂົາຄອບງຳ ແລະ ຄວບຄຸມຈິດໃຈ, ຈົນຜັນປ່ຽນຕົວເອງໃຫ້ກາຍເປັນຈອມຊົ່ວຮ້າຍທີ່ເດືອດດານ ແລະ ປ່ວງບ້າ. ອາຈານໝີຄູ່ຫູຂອງນິນຈາແອັດແທັກ ພະຍາຍາມທຸກວິທີທາງເພື່ອຈະເຂົ້າໄປຊ່ວຍ, ແຕ່ມັນກໍຊ້າເກີນໄປແລ້ວ. ຈິດໃຈ ແລະ ວິນຍານຂອງລາວໄດ້ຖືກຄອບງຳດ້ວຍຄວາມມືດ, ປຽບດັ່ງຂາຍວິນຍານໃຫ້ກັບປີສາດຮ້າຍທີ່ກະຫາຍສົງຄາມ ແລະ ການທຳລາຍລ້າງ. ຈອມປີສາດໄດ້ໃຊ້ຄວາມຄຽດແຄ້ນກຽດຊັງໃນຈິດໃຈ ປ່ຽນລາວໃຫ້ເປັນຂຸນພົນອຳມະຫິດ ເພື່ອຄຸ້ມຄອງທັບມືດ. ອາຈານຂອງພວກຂ້ອຍພະຍາຍາມເຕືອນເຈົ້າເມືອງນະຄອນເວຫາ, ແຕ່ພວກເຂົາບໍ່ຫົວຊາທີ່ຈະຟັງ. ມີແຕ່ລະເມີເພ້ອຝັນເຖິງນະຄອນສົມບູນແບບທີ່ຈອມປອມ. ດັ່ງນັ້ນ ອາຈານຂອງຂ້ອຍຈຶ່ງພາພວກຂ້ອຍໄປຝຶກວິຊາແບບລັບໆຢູ່ພູເຂົາອະວະກາດ ເພື່ອກັບມາພິທັກນະຄອນແສງຕາເວັນ. ໃນທີ່ສຸດ, ສິ່ງທີ່ອາຈານຄາດໄວ້ກໍເປັນຈິງ. ນິນຈາແອັດແທັກໄດ້ເຂົ້າໂຈມຕີນະຄອນແສງຕາເວັນດ້ວຍກອງທັບເຫຼັກຂອງມັນ. ແຕ່ພວກຂ້ອຍກໍພ້ອມທີ່ຈະຕໍ່ສູ້ ແລະ ໄດ້ເດີນທາງກັບມານະຄອນແສງຕາເວັນ. ພວກຂ້ອຍຄິດວ່າພວກຂ້ອຍຈະປົກປ້ອງເມືອງໄວ້ໄດ້. ແລ້ວເກີດຫຍັງຂຶ້ນ? ດອກເຕີບ້າ, ນັກວິທະຍາສາດເສຍເຊັດ, ເປັນສະໝຸນຜູ້ຊ່ວຍຂອງນິນຈາແອັດແທັກ, ໄດ້ໃຊ້ແຜນລໍ້ລວງໂຈມຕີພວກຂ້ອຍ ແລະ ລັກເອົາສິລາດວງຕາເວັນໄປ. ພາຍຫຼັງທີ່ພວກຂ້ອຍກັບມາສູ່ພູເຂົາອະວະກາດ, ກອງທັບມືດກໍໄດ້ຫຼົບໜີເຂົ້າໄປໃນຄວາມມືດ ແລະ ໃຊ້ອາວຸດລັບອັນໂຫດຮ້າຍຂອງມັນ ທີ່ເອີ້ນວ່າເຄື່ອງຄວບຄຸມຄື້ນກະແສຈິດ, ໂດຍໃຊ້ສິລາດວງຕາເວັນເປັນພະລັງງານ, ເຮັດໃຫ້ປະຊາຊົນຂອງນະຄອນແສງຕາເວັນຖືກຄອບງຳຈິດໃຈ, ຕ້ອງກາຍເປັນທາດຈົນໝົດ ແລະ ມັນກໍຊ້າເກີນກວ່າຈະແກ້ໄຂ. ພວກເຮົາບໍ່ຮູ້ເລີຍ, ມັນມີປາສາດຊາກກະດູກຢູ່ຫຼາຍໆບ່ອນ. ເບິ່ງແມ່ສອງຄົນນີ້ຈີບກັນ ຫວານຊຶ້ງຂະໜາດເລີຍ. ພວກເຈົ້າຫາເຂົາເຈີໄດ້ຈັ່ງໃດກັນ? ເຂົ້າມາ. ເອົາພວກຂ້ອຍໄປເປັນທາດ. ກໍໝູ່ເຈົ້າແຫຼະ ຊ່ອຍພວກຂ້ອຍນຳພາມາ. ມີຫຍັງ? ເຮີ້ຍ ເຈົ້າຖ້າຢູ່ນີ້ກ່ອນເດີ ເພື່ອຄວາມປອດໄພຂອງເຈົ້າເດີ. ຄືບໍ່ຢາກກິນປາທູ ເພາະບໍ່ມີຮູຄືກັບໂດນັດ. ປູອັດກໍບໍ່ຖືກໃຈ ຖືກໃຈໃຫ້ດີຕ້ອງເປັນກະແລັມ. ກະແລັມສີສັນສົດໃສ ກິນແລ້ວຊື່ນໃຈຕ້ອງແລບແລບ. ບໍ່ຮູ້ວ່າເປັນອີ່ຫຍັງ ໄປແລ້ວຕ້ອງສັ່ງສະຕຣໍເບີ ກໍແຊບອີ່ຫຼີ ຊັອກໂກແລັດກໍມີຢູ່ທີ່ເລີຟໄລ ຄຸກກີ້ໃສ່ຊັອກໂກແລັດ ທັງດຳທັງນົມກໍເລີຟໄລ ບໍ່ຮູ້ວ່າຈະໄປໃສ ບໍ່ຕ້ອງຄິດໄກ ໄປເລີຟ ບອກເຈົ້າເດັດຂາດ. ສີລາດວງຈັນ ມີຕຸກກະຕາສີຂຽວ. ໄຮໂຊ ຂ້ອຍໄດ້ສີລາດວງຈັນແລ້ວ ເຈົ້າຢ່າລືມຈັດການທີ່ນີ້ເດີ ຢ່າພາດເດີ ບາຍ ບາຍ. ເຮີ້ຍ ອ້າວ ມິສເຕີຫີນສົ້ມ. ຂ້ອຍບໍ່ແມ່ນແອລ ໂຄໂມເນີ ຈອມທໍລະຍົດ ຄືຊິບໍ່ແມ່ນຜູ້ໃດດອກ. ຢ່າລືມເດ້ ມີຂ້ອຍນຳດອກພົກເງົາ. Come on, man. You're supposed to be a shadow. He dance. I'm on the point to find out how can we ruin the plan. ບາງເທື່ອຂ້ອຍກໍຢາກເບື່ອເປັນເງົາຂອງເຈົ້າໄດ໋. That's the whole point of the secret attack. Understand? ແມ່ນຊຳບໍ? Gotta get this thing, get out of here. ໂທດຂ້ອຍຫວາ? ເຈົ້າຄົງຮູ້ວ່າຂ້ອຍຕົວເງົາຂອງເຈົ້ານະ. ເດັກນ້ອຍມັນເວົ້າໃຫ້ເຮົານະ ມັນດູຖູກເຮົາ ມັນຄິດວ່າເຮົາເປັນໃຜວະດຽວນີ້. ໂອ້ ແຕ່ອີ່ຕົນແທ້. ເປັນຈັ່ງໃດສາວ? ບໍ່ຕ້ອງໄຫ້ນະ ບໍ່ຕ້ອງເສຍໃຈ ເຈົ້າງາມທີ່ສຸດສຳລັບຂ້ອຍຢູ່ແລ້ວ. ເຈົ້ານັ້ນນະ ງາມທຸກໆມື້ສຳລັບຂ້ອຍຢູ່ແລ້ວ. ບໍ່ໄດ້ ຂ້ອຍເຫັນມາກ່ອນເດ້. ໄດ້ສ່ຳນີ້ບໍ່ແມ່ນງ່າຍເບິດເງິນນະ. ອໍ ບໍ່ເປັນຫຍັງ ບໍ່ເປັນຫຍັງ ຈັ່ງໃດເຈົ້າກໍງາມ ງາມຄືເກົ່າຫັ້ນແຫຼະ ບໍ່ເປັນຫຍັງດອກ. ຂ້ອຍເຫັນລາວກ່ອນ ລາວຕ້ອງເປັນແຟນຂ້ອຍ. ແຟນເຈົ້າເປັນຜູ້ສາວຂ້ອຍແລ້ວລະ. ຜູ້ສາວຢູ່ໃສ? ໃຜເຫັນງອນກັບຜູ້ນັ້ນຕົວະ. ໂອ້ ລະໝໍນີ້ກ່ອນຊິ. ໂອເຄ ຊັ້ນຂ້ອຍຊິຈີບລາວກ່ອນ ແລ້ວເຈົ້າຄ່ອຍຈີບນຳຫຼັງ. ກະໄດ້. ແຊກັນຕິ? ກະໄດ້ ກະໄດ້ ກະໄດ້. ໂອເຄ ໂອເຄເນາະ ຜູ້ສາວເນາະ. ອ້າວ ໂອ້ ເປັນຢ້ານພວກອ້າຍເຮັດຫຍັງສາວ? ເປັນຢ້ານພວກຂ້ອຍນະ. ຈັ່ງໃດສາວ? ອໍ ເນັດໄອດອລ ຖ້າບໍ່ແມ່ນຄູ່ຫູໄຮໂຊ ຫຼື ໂລໂຊ ຊິແມ່ນໃຜ? ກວນຜູ້ຍິງແບບນີ້ ໜ້າບໍ່ອາຍເລີຍ. ຍັງບໍ່ແມ່ນມື້ນີ້ ມື້ນີ້. ພວກມັນໄດ້ສີລາດວງຈັນໄປແລ້ວ ແລ້ວພວກເຮົາຊິເຮັດຈັ່ງໃດ? ບໍ່ຕ້ອງຫ່ວງດອກ ມັນເຊື່ອມໂຍງກັບລາວແລ້ວ. ບໍ່ມີສີລາດວງຈັນ ມັນກໍເປັນພຽງຫີນທຳມະດາ. ເອົາໃຈໃສ່ກັບພາລະກິດສະຫາຍ. ກຸຫຼາບ ຂ້ອຍວ່າເຈົ້າແຕ່ງໜ້າຊີ້ກະງາມດີໃດ໋. ງາມ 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 ເຊື່ອຂ້ອຍ. Thanks, darling. Dr. Ma! Let's make this shit. ນີ້ແຫຼະສິ່ງທີ່ເຮົາຕ້ອງການນະ. ເມື່ອເຮົາມີສິ່ງນີ້ຢູ່ໃນກຳມືຂອງພວກເຮົາ, ເຮົາກໍສາມາດຄວບຄຸມສະໝອງຂອງຊາວນະຄອນດວງຈັນ ໃຫ້ເຂົາເຈົ້າເປັນຂ້າທາດຂອງພວກເຮົາໄດ້ແລ້ວ. ຄືວ່າແປກແທ້. ໂອ້ ຂ້ອຍຮູ້ແລ້ວ, ຍ້ອນວ່າມັນເຊື່ອມເຂົ້າກັບສາວນັກຂ່າວນັ້ນແລ້ວ ຈຶ່ງບໍ່ສາມາດໃຊ້ການໄດ້. Huh? I thought no one could bond with them anymore. Loso! Check the electricity! You made me fight! What's wrong with the electric? ມີໄຟ. Where's Haiso? Haiso! here, boss. Where's the girl? We got a problem. It's Loso Frost. Loso Frost. ມັນເປັນຄວາມຜິດຂອງ El Cubano. Where's Cubano? Where's the girl? It's LA Ball's fault. Where's the girl? ຫຶ? ມັນແມ່ນຄວາມຜິດຂອງ Sandy ແລະ Candy ໃດ໋. ມັນເປັນຄວາມຜິດຂອງໄຮໂຊພຸ້ນນະ. ລາວໄດ້ໂຕກຸຫຼາບແລ້ວຕອນທີ່ພວກຂ້ອຍອອກມາຫັ້ນ. ແມ່ນແລ້ວ, ພວກເຮົາສອງຄົນໄດ້ສິລາດວງຈັນມາແລ້ວ. ພວກໂຕໃຫຍ່ໆໜ້າຈະຈັດການກັບສາວນັ້ນໄດ້, ແຕ່ສາວນັ້ນເກັ່ງກວ່າພວກໂຕໃຫຍ່ໆນີ້ອີກ. You are all failures! My little sweet baby girls, good job, baby girls. You're my sweet little baby psychos. Girls, good job, baby girls. You failed! Give me the girl! Now! Ninja Attack wants something done right. Ninja Attack's gonna do it himself. ກຸຫຼາບ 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 ຊ່ອຍຂ້ອຍແດ່ ກຸຫຼາບ ກຸຫຼາບ. Look for this, sweetheart. ສົ່ງມັນມາໃຫ້ຂ້ອຍ. Come and get it. ຫຼີກໄປ ຈາແທັກ. ສູເປັນຄົນທຳລາຍຄອບຄົວຂອງກູ. Which family was that? In my line of work, sometimes you gotta get rid of the old to make way for the new. ສູເຮັດໃຫ້ນະຄອນແສງຕາເວັນກາຍເປັນຜີທີ່ບໍ່ມີສະຕິ. Sun City. I have to apologize about that one. We didn't want anyone to die. We were new to the whole mind control thing, and we kinda just forgot to feed everybody. Sort of like when you have a goldfish when you're a little kid. ກໍໄດ້, ຫຼັງຈາກທີ່ກູສົ່ງພວກສູລົງນະລົກສາກ່ອນ. Look, I like you. You're a good guy. Why don't you join us? Together, we could rule the world. It would be great. ມາ ເຂົ້າມາ Yeah. No? All right, let's go. Is that all you got? How you like that, boy? ໂອ້ ເຈົ້າເປັນຫຍັງຫຼາຍບໍ່? Yeah, I'm the king of rock and roll. Oh, look! Got some playmates. You guys ready to play? Come get some. ລະວັງເດີ. I ain't scared of you. ຕີມັນບໍ່ມີສະເທືອນຈັກບາດເລີຍນີ້. ເປັນໃດຮະ? ຈະເອົາອີກບໍ່? You didn't think it was gonna be that easy, did you? ເຈົ້າພ້ອມທີ່ຈະແກ້ແຄ້ນແລ້ວບໍ່? ເຈົ້າອາໄສແຕ່ທຳມະຊາດຢ່າງດຽວ, ບໍ່ແປກທີ່ເຈົ້າປະລາໄຊຕະຫຼອດ. ພວກເຈົ້າກໍເຄີຍມີກຽດທີ່ຈະຕໍ່ສູ້ໂຕຕໍ່ໂຕຢູ່ຫວາ? ເຈົ້າບໍ່ມີສະໝອງ. ນັ້ນແຫຼະ ໝາຍຄວາມວ່າເຈົ້າຈະເປັນຝ່າຍເສຍສະເໝີ. ໄຮໂຊດຸ ເດັກນ້ອຍຫົວດື້ ເອົາແຕ່ໃຈນິໄສເສຍ, ເຈົ້າກໍສ້າງກາກແຫ່ງຍຸກສະໄໝໃໝ່ເອີຍ. ເຈົ້າຫັ້ນແຫຼະຂີ້ກາກ, ເຈົ້າໃສ່ຄອບຄົວເສຍທຸກຢ່າງ. ນັ້ນແຫຼະ ເຂົາເອີ້ນວ່າຈອມປະລາໄຊ. ເຂົ້າມາ ເຂົ້າມາ. ທຳມະຍ່ອມຊະນະອະທຳສະເໝີ. ມາ. ເຮີ້ຍ ເນາະ. ອາຫານພ້ອມ. ຄືບອກວ່າໄວ້ກ່ອນເລີຍເດີ ພວກເຈົ້ານະ ບໍ່ເໝາະສົມກັບລາວດອກ ເຊົາເວົ້າຊະ. ຊັ້ນພວກຂ້ອຍສີ່ຄົນນີ້ນະ ໜ້າຕາຫຼໍ່ໆຄືພວກຂ້ອຍນະ ມັນສົມກັບລະດັບຜູ້ໃດຊັ້ນນະ? ເຮີ້ຍ ເອົາພວກເຈົ້າຕີບໍ່ຄືຜູ້ຍິງຫັ້ນນະ ສ່ຳຂ້ອຍນະເອົາພວກເຈົ້າຢູ່ແລ້ວ. ໂອ້ຍ ຈັ່ງໃດພວກເຮົາສີ່ຄົນນີ້ກໍບໍ່ໄດ້ຜິດທຳມະຊາດເວີຍ ຊິມາແຕ່ງໂຕຊີ້ນີ້ນະ ອີ່ຫຍັງ ອີ່ຫຍັງນີ້. ໂອ້ຍ ຄືຜູ້ຊາຍນີ້. ແມ່ນໆ. ເປັນຫຍັງ? ໃສ່ສະເກີດສັ້ນໆ ແຕ່ງໜ້າທາຄິ້ວ ເຈົ້າກໍຊິໜ້າຮັກຢູ່ເດ້. ນັ້ນ. ໂອ້ຍ ບາງເທື່ອລາວອາດຈະມັກກຸຫຼາບກໍໄດ້. ແມ່ນ. ໂອ້ ໃສ່ໜ້າກາກເອົາອີກແລ້ວເດີ. ເຂົ້າມາ ເຂົ້າມາ ເຈັບແລ້ວວະ ສ່ຳນີ້ນະ ມາ. ຈື່ໄວ້ ຄົນທີ່ລັກຈະຊະນະຢູ່ສະເໝີ. ໄດ້ຮັບແລ້ວບໍ່ບົດຮຽນບັດນີ້? ໄປຝຶກມາໃໝ່ເດີ ເຈີກັນໂອກາດໜ້າ. Sandy, Candy, you finish off the rest of these guys and get out of here. We got what we came for. Let's go! ມີຈັງອະປ້າ ຈັດການໃຫ້ໝົດ. ກຸຫຼາບ ກຸຫຼາບຢູ່ໃສ? That was fucking good. You guys like that one? ອັນຜູ້ຊາຍໃສ່ໜ້າກາກຫັ້ນນະ. What? ພວກເຈົ້າຫຼິ້ນເພງອື່ນບໍ່ໄດ້ຫວາ? ຫຼິ້ນເພງແບບມັນມ່ວນໆກວ່ານີ້ໄດ້ບໍ່? ອັນນີ້ມັນເພງຫຍັງບໍ່ເຂົ້າໃຈ. ຫຼິ້ນເພງທີ່ມັນມີຄວາມໂຣແມນຕິກຈັ່ງຊີ້ນະໄດ້ບໍ່? No, I play what I want. If I wanted to power the machine with some stupid love song, I could, but I play my beautiful music. ສະແດງວ່າເຄື່ອງຄອບງຳຂອງພວກເຈົ້ານີ້ແມ່ນຫຼິ້ນໄດ້ໝົດທຸກເພງທຸກແບບຊີ້ຫວາ? I suppose it could. ແລ້ວເປັນຫຍັງຕ້ອງຫຼິ້ນເພງແນວນີ້ຫື? ຫຼິ້ນແບບມີຈັງຫວະແບບລຳວົງອີ່ຫຍັງຊີ້ນະ ຫຼິ້ນບໍ່ໄດ້ບໍ່? Oh yeah? Not good for dancing, huh? Try this. Looks like you dance pretty good to me, sweetheart. ຂ້ອຍມັກແບບເພງແບບມັນມີຈັງຫວະແບບ ໂອ້ ສາວຊຽງຂວາງ ສາວບ້ານເຮົາ ອີ່ຫຍັງຊີ້ນະ. ພວກເຈົ້າຫຼິ້ນເປັນບໍ່? ແບບຈັ່ງຊີ້ນີ້ນະ ມັນຈຶ່ງຄ່ອຍແມ່ນຈັງຫວະຂອງຂ້ອຍ. So you're saying you don't like my music? ຂ້ອຍຂໍໂທດ ແຕ່ຂ້ອຍບໍ່ມັກເພງເຈົ້າອີ່ຫຼີຫັ້ນນະ. You know, as an artist, you know that really hurts my feelings. ບໍ່ແມ່ນວ່າຂ້ອຍບໍ່ມັກ, ຂ້ອຍຂໍໂທດ. It doesn't matter, because soon this whole town will be under my control, and I'll be playing sold-out concerts every night, and I might even let you be my wife. ປາກເຈົ້າໄປກິນຫຍັງມາກໍ ມັນຄືບໍ່ເໝັນແທ້? ເກີນໄປແລ້ວນີ້. ຊ້າເກີນໄປຫວາ? ຍັງບໍ່ຊ້າ. ພວກເຮົາຍັງສາມາດໃຊ້ຫູຟັງນີ້ໄດ້ຢູ່. ຖ້າຜູ້ໃດຖືກຄອບງຳໄປແລ້ວ, ສັນຍານຄື້ນສຽງຈະເຂົ້າໄປສູ່ສະໝອງໂດຍກົງ ແລະ ຈະບໍ່ມີສິ່ງໃດຢຸດຢັ້ງມັນໄດ້ອີກ. ເຮົາບໍ່ມີເວລາເດີນທົບທວນແລ້ວໃດນີ້. ມັນເກີດຂຶ້ນກັບທຸກໆເມືອງທີ່ພວກມັນຄອບຄອງຢູ່. ທາງທີ່ດີທີ່ສຸດ ແມ່ນພວກເຮົາຕ້ອງຊອກຫາຖານທັບຂອງມັນກ່ອນ ແລ້ວພະຍາຍາມຢຸດຢັ້ງພວກມັນໃຫ້ໄດ້. ເຈົ້າເຮັດຈັ່ງຊັ້ນບໍ່ໄດ້, ເຈົ້າຕ້ອງແກ້ໄຂຢູ່ເມືອງນີ້ກ່ອນ. ເຮົາຍັງສາມາດໃຊ້ວິທີແກ້ໄຂໄດ້ຢູ່. ແລະ ນອກຈາກນັ້ນແລ້ວ ແມ່ນຢູ່ວ່າກຸຫຼາບລາວຈະເປັນຄົນເຫັນແກ່ໂຕ, ແຕ່ລາວກໍໃຈໃຫຍ່ພໍທີ່ຈະຊ່ວຍເມືອງນີ້. ແລະ ຂ້ອຍຄິດວ່າມັນມີວິທີທາງທີ່ຈະສາມາດແກ້ໄຂເລື່ອງບັນຫານີ້ໄດ້. ເຈົ້າຄິດວ່າຈັ່ງໃດ? ເຈົ້າພ້ອມບໍ່ທີ່ຈະຊ່ວຍເລື່ອງແບບນີ້? ໂລກເຮົາເຄີຍພັງມາກ່ອນແລ້ວ, ເຈົ້າຊິປ່ອຍໃຫ້ມັນພັງໄປອີກຕື່ມຫວາ? ພວກເຈົ້າພ້ອມທີ່ສູ້ບໍ່? ພວກເຈົ້າຄິດວ່າຈັ່ງໃດ? ເຮົາຕ້ອງສູ້ແກ້ໄຂບັນຫານີ້ໃຫ້ໄດ້. ຖືກແລ້ວ, ເຮົາອາດບໍ່ມີໂອກາດຢູ່. ຖ້າກຸຫຼາບສາມາດເຊື່ອມໂຍງກັບສິລາດວງຈັນຢ່າງສົມບູນແບບ ເໝືອນດັ່ງວິລະບຸລຸດທີ່ຖືກເລືອກໃນສະໄໝກ່ອນ, ກຸຫຼາບກໍຈະສາມາດຄວບຄຸມສິລາດວງຈັນໄດ້. ພວກເຮົາສາມາດແກ້ໄຂບັນຫາກ່ຽວກັບເຄື່ອງຈັກຄອບງຳນີ້ໄດ້ຢູ່ນາ. ໄປຈັດການມັນຊະນະ. ໂອເຄ. ເດ້ ສັນຍານຄື້ນມັນມາຈາກຫຼັກໂທລະພາບຫັ້ນເດ້. ສະນັ້ນພວກເຮົາຕ້ອງໄປ. ໄປຊະນະ. ໄປ. ກຸຫຼາບ ກຸຫຼາບ ເຈົ້າເປັນຫຍັງຫຼາຍບໍ່ນີ້? ໂອ້ ຍັງມີເວລາຫຼັບຢູ່ຫວາ? ຢ່າອອກໄປໄກ. ໂອ້ ຄ່ອຍແດ່ແມ່. Nice of you to join us. Ninjas, attack! ຢຸດ! ເຮົາຈັດການມັນເອງ. ໂຊກດີ. ນີ້ແຫຼະ ເຮົາຈະໄດ້ເຫັນດຳເຫັນແດງກັນ ບໍ່ມີການໂກງກັນອີກ. ກໍໄດ້ ໃຫ້ມັນຈົບໆກັນໄປເລີຍ. ບໍ່ຕ້ອງຢ້ານ ກຸຫຼາບ. ແລ້ວເຈົ້າເລືອກຂ້ອຍ. ເຈົ້າຕ້ອງເຮັດໄດ້, ເຈົ້າໄດ້ຮັບພະລັງດວງຈັນແລ້ວ. ແມ່ນ, ຂ້ອຍຈະຕ້ອງເຮັດໄດ້. ຢາ! ເມື່ອເຈົ້າລະຂໍລາໄປ ໝົດຫົນທາງທີ່ຈະຂວາງເຈົ້າເອົາໄວ້ ຕໍ່ ເວົ້າອີ່ຫຍັງ? ຮັກກຸຫຼາບຫວາ? ບໍ່ແມ່ນ ຮັກເຈົ້າ. ເຈົ້າມາຫຍັງຢູ່ນີ້? ພວກຂ້ອຍກຳລັງພິທັກໂລກຢູ່. ໄປ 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 ໄປ. ເທ່ນຳແວ່ນຕາບໍ? ມາ ບໍ່ຕ້ອງຮ້ອງກັນລະ. ຈະໜີໄປໃສ? ເຈີກັນອີກແລ້ວ. ຍັງຈື່ໄດ້ບໍ່? ໂອ້ຍ ເຈັບໜ້າເລີຍວ່າ. ນຳໄປ ນຳໄປ ສະບາຍດີ ກຸຫຼາບ. Hey there, long time no see. ມາຕີໜ້າເຮົາ. ແມ່ນແລ້ວ ມາຕີໜ້າເຮົາ ມັນຄືເຈັບ. You're my girls? ໄປ ໄປທາງນັ້ນ. Anyway. broke my machine. Wolfpack, get her! ສາວກຸຫຼາບ ບໍ່ຕ້ອງຢ້ານພວກຂ້ອຍດອກ, ພວກຂ້ອຍມີສະຕິກັບຄືນໝົດລະ. ເຈົ້າບໍ່ແມ່ນນາຍຂອງພວກຂ້ອຍຕໍ່ໄປລະ. ເຈົ້າໄປຈັບລາວອີກແມ. ພວກຂ້ອຍເປັນອິດສະຫຼະແລ້ວ. ແມ່ນ. ເຈົ້າບໍ່ແມ່ນນາຍຂອງພວກຂ້ອຍຕໍ່ໄປອີກລະ. ແລະພວກຂ້ອຍກໍບໍ່ໄດ້ມັກເພງຂອງເຈົ້າອີກ. ແມ່ນ. ເບິ່ງນີ້ແມະ, ພວກຂ້ອຍບໍ່ມັກເພງຂອງເຈົ້າ, ສະໄຕຂອງພວກຂ້ອຍແບບນີ້ ເຫັນບໍ່? ແບບນີ້. That's not dancing. This is dancing. You think you can betray me? What's up, boy? Come on. I'm not breaking a sweat. Is that all you got? You're big, green, and ugly, but I'm the juggernaut. Hulk is the strongest one there is. I ain't scared, I'm the juggernaut, bitch. I'm the immovable object. I'm the irresistible force. Hulk will Juggernaut will never break. Overgrown, I'm up and now I'm gonna put you right back in your place. Hulk smash! I'm the juggernaut, bitch! Hulk smash! I'm the juggernaut, bitch! Hulk smash! I'm the juggernaut, bitch! Hulk smash! Hulk is the strongest one there is. I ain't scared, I'm the juggernaut, bitch! ຟັດໄປເຖາະ, ຂ້າມໂຕພວກຂ້ອຍໄປໃຫ້ໄດ້ກ່ອນ. Little girl, what you got? Juggernaut won't break. The world is gonna shake. I'm gonna send you to your next life, little girl. You think you can mess with me? I'm the ringmaster of disaster, the ultimate slayer of little worlds like yours. Moon City is mine! I'm the juggernaut! Hulk smash! ກຸຫຼາບ ເຈົ້າບໍ່ເປັນຫຍັງຕິ? ຂ້ອຍຂໍໂທດເດີທີ່ເຄີຍເວົ້າບໍ່ດີກັບເຈົ້າ. ບໍ່ເປັນຫຍັງ, ຂ້ອຍບໍ່ຄຽດໃຫ້ເຈົ້າໂດດດອກ. ແຕ່ວ່າໂຕເຈົ້າເປັນອີ່ຫຍັງ ຄືເປັນຈັ່ງຊີ້? ຄືເຮືອງແສງຄັກແທ້ລະ? ຂ້ອຍຄິດວ່າຂ້ອຍກຳລັງຈະເປັນຍອດມະນຸດຜູ້ກອບກູ້ໂລກ. ເວົ້າແທ້. ສຸດຍອດເລີຍກຸຫຼາບ. ທີ່ສຸກຽມບາແກ້ວແລ້ວ ສະຫາຍ. ແລ້ວເຈົ້າຊິເດີນທາງໄປໃສຕໍ່? ສັດຕູໄປທາງທິດຕາເວັນຕົກ. ຂ້ອຍຈະນຳຫາພວກມັນໄປ. ແລ້ວມື້ໃດທີ່ນະຄອນດວງຈັນມີເລື່ອງ, ເຮົາຈະກັບມາອີກ. ສະຫາຍເດ? ເຮົາຈະຢູ່ນີ້ຕໍ່ ເພື່ອໝັ້ນໃຈວ່າພວກມັນຈະບໍ່ກັບມາ. ຢູ່ນຳຜູ້ສາວແມ່ນເນາະ? ໂອເຄ, ຫວັງວ່າເຮົາຊິໄດ້ພົບກັນອີກ. ໂອເຄ. ໂຊກດີ, ໂຊກດີ. ຊື່ຕາເວັນ ຕ້ອງໄປຕາມທິດຕາເວັນ. ສະບາຍດີ. ຂ້າພະເຈົ້າຮູ້ສຶກດີໃຈຫຼາຍໃນມື້ນີ້ ທີ່ຈະໄດ້ມອບໃບຂອບໃຈໃຫ້ແກ່ນັກຂ່າວກຸຫຼາບ ແລະ ໝູ່ເພື່ອນຂອງເພິ່ນ ແລະ ກໍເປັນໂອກາດດີທີ່ຂ້າພະເຈົ້າຈະໄດ້ເປີດຮູບປັ້ນທອງຄຳ. ໃຫຍ່ມາຢາກ ຈະໄດ້ຫຼາຍເດີ. ນັ້ນນະ ເປັນໄອດອລແລ້ວຕົວນີ້ນາ. ກະໜ້ອຍໜຶ່ງ. ຂ້ອຍຕ້ອງຂໍໂທດເຈົ້າອີກເທື່ອໜຶ່ງເດີ. ຂ້ອຍເຄີຍເວົ້າບໍ່ດີກັບເຈົ້າ, ຮ້າຍເຈົ້າເລື່ອງນັ້ນເລື່ອງນີ້. ແຕ່ກະບໍ່ເປັນຫຍັງ, ຈັ່ງໃດເຮົາກະເອື້ອຍນ້ອງກັນ, ຮັກແພງກັນຫັ້ນແຫຼະ. ມີຫຍັງກະຊ່ວຍເຫຼືອເຊິ່ງກັນແລະກັນເນາະ. ແມ່ນ, ບໍ່ວ່າຈະມີບັນຫາຫຍັງເກີດຂຶ້ນ, ເຮົາສອງຄົນກະຈະຮັກກັນຄືເກົ່າເນາະ. ແມ່ນລະ, ມາກອດແລ້ວ. ແມ່ນ ພວກຂ້ອຍຢາກຂອບໃຈເຈົ້າ ທີ່ເຈົ້າຊ່ວຍພວກຂ້ອຍຫຼຸດພົ້ນອອກຈາກຄົນຄອບງຳສະໝອງ. ແມ່ນແລ້ວ, ຂ້ອຍຢາກຕອບແທນນ້ຳໃຈເຈົ້າເລັກນ້ອຍນະກຸຫຼາບ. ມື້ແລງເຈົ້າວ່າງບໍ່? ໄປເບິ່ງໜັງ ໄປກິນເຂົ້ານຳກັນເນາະ. ຂ້ອຍຄິດວ່າມື້ແລງຂ້ອຍຄືຊິບໍ່ວ່າງແລ້ວແຫຼະ, ແຕ່ວ່າຄົນຢູ່ທາງຂ້າງຂ້ອຍນີ້ຕິ ໜ້າຈະວ່າງ. ສາວທອມນີ້ຫວາ? ໂອ້ ຮະ? ອີ່ຫຍັງເກາະ? ເວົ້າຫຍັງກີ້ນີ້? ເຈົ້າເບິ່ງດີໆແມ້, ເບິ່ງດີໆແມ້. ວ້າວ ວ້າວ ລາວກໍຄືຜູ້ຍິງເດ້ເນາະ. ແມ່ນ ແມ່ນ ມື້ແລງເຈົ້າວ່າງບໍ່? ໄປຫຼິ້ນນຳຂ້ອຍບໍ່? ໄປຫຼິ້ນນຳກັນນາ. ໄປຫຼິ້ນໃສ? ຂ້ອຍຊິພາເຈົ້າໄປກິນເຂົ້າ ເບິ່ງໜັງ ຟັງເພງ ຄາຣາໂອເກະກໍມີເດ້. ເຈົ້າມັກອາຫານຍີ່ປຸ່ນບໍ່? ຫຼືອາຫານບ້ານເຮົາທົ່ວໄປນີ້? ຕຳບັກຫຸ່ງ. ຂ້ອຍຮູ້ບ່ອນໃດ ແຊບໃດ. ໄປເນາະ. ໂອເຄ ຊັ້ນກຸຫຼາບ ດຽວມື້ແລງນີ້ຂ້ອຍຊິໄປດິນເນີກັນເດີ. ຕາມສະບາຍ. ອັນກຸຫຼາບ ຂ້ອຍຂໍໂທດເດີ. ເຈົ້າ ໄປເລີຍ ເຊີນ. ໄປຄວງ ໄປ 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 ຄວງ ຄວງ. ອ່ະ ໂອເຄ. ຈັ່ງໃດອ້າຍ ບໍ່ເຂົ້າໄປຫວາງານລ້ຽງ? ໄປ ດຽວເຮົານຳໄປ. ເຈົ້າຄືບໍ່ຕາມໝູ່ເຈົ້າໄປ? ໂອ້ຍ ຂ້ອຍມີເບີໂທລາວແລ້ວ. ອ້າຍ ຂ້ອຍຢາກຂອບໃຈເຈົ້າ ມື້ນັ້ນທີ່ເຈົ້າຊ່ວຍຂ້ອຍອອກຈາກການຄອບງຳຂອງນິນຈາແອັດແທັກ. ບໍ່ເປັນຫຍັງດອກ ເຮົາເປັນອ້າຍນ້ອງກັນເດ້ ມີຫຍັງກໍຊ່ວຍເຫຼືອກັນ. ໂດຍ ຊັ້ນໂຕໄປແທ້ບໍ? ໂຕໄປກ່ອນ ໂຕໄປກ່ອນ ດຽວຂ້ອຍນຳ. ວ່າແຕ່ວ່າດຽວນີ້ເມືອງເຮົາກໍຄືຊິສະຫງົບຫຼາຍຂຶ້ນລະເນາະ, ຄືຊິບໍ່ມີເຫດການຫຍັງແລ້ວແຫຼະ. ແມ່ນ. ເອົ້າ ແລ້ວຕາເວັນໄປໃສ? ຕາເວັນໄປຫາກຸ່ມນິນຈາແອັດແທັກກັບພວກກຸ່ມຂຸນພົນມືດກຸ່ມນັ້ນ. ຂ້ອຍຄິດວ່າພວກເຮົານີ້ຈະຕ້ອງໄດ້ພົບກັບພວກເຂົາອີກຢ່າງແນ່ນອນໃນອະນາຄົດ. ຄັນຊັ້ນກໍແປວ່າເຈົ້າຍັງຢູ່ເມືອງນີ້ແມ່ນບໍ່? ອາດຈະແມ່ນ. ກໍດີເດ້ເນາະ ທີ່ວ່າຢູ່ເມືອງນີ້. ຂ້ອຍກໍມັກ. ແຕ່ເຈົ້າມີແຟນແລ້ວຫວາ? ບໍ່ນາ ບໍ່ເຄີຍມີແຟນ. ເອົາລະ ເອົາລະ. ອ້າວ ມາອີກແລ້ວ. ໂອ້ຍ ເຮົາຫາກໍກອບກູ້ໂລກມາຈາກກຸ່ມຄົນບໍ່ດີນະ. ເວລາຍັງມີອີກຫຼາຍ. ວ່າ ເຮົາໄປຕືດພຸ້ນນາ. ແມ່ນແລ້ວນະ. ໄປຕືດ ໄປສະຫຼອງ. ໄປ ໄປ ໄປ. ຕືດ ຕືດ ຕືດ. brothers. We had a problem in Moon City getting the Moonstone. We're gonna need your help. ໄປຈັດການນຳກັນພວກເຮົາ. ພວກເຮົາຕ້ອງແກ້ແຄ້ນມັນ. ນະຄອນດວງຈັນຕ້ອງເປັນຂອງພວກເຮົາ. We're going back to Moon City. ອັນນີ້ຫວາ ບໍ່ມີຫຍັງຫຼາຍດອກ ກະມີພຽງແຕ່ເພ້ຍງົວ ເພ້ຍງົວ ຂີ້ເຂັບ ແມງເງົາ ປາແດກ ໜ້ອຍດຽວ. ສົມພໍເນາະ ເຂົາເຈົ້າແລ່ນໄປເລີຍ. ເພິ່ນມາທີ່ໜ້າເພິ່ນຊິໃສ່ ໄດ້ ໄປເລີຍ ອ່ະ ເຮົາກຽມພ້ອມ. ກຽມ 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 ຕ້ອງເອີ້ນອາຈານເຕັ້ນມາກ່ອນໄດ໋. ເອີ ດຽວເພິ່ນມາ ດຽວເພິ່ນມາ. ປາກເຈົ້າເຮັດຫຍັງ? ປາກແກ້ງເຮົາ. ໜຶ່ງ ຫ້າ ຫົກ ເຈັດ ແປດ ໜຶ່ງ ສາມ ສີ່ ຫ້າ ຫົກ ເຈັດ ແປດ ໜຶ່ງ ສອງ ສາມ. ອ່ະ ທ່າຕໍ່ໄປເລີຍ. ທ່າຕໍ່ໄປເປັນ ໂດຍ ແມ່ນແລ້ວ ໂດຍ ເນາະ ເຮົາຕ້ອງຫັນໃຈເຂົ້າ ຈົນໄດ້ຫ້າເທື່ອຕົກ. ກຸຫຼາບແມ່ນໃຜ? ກຸຫຼາບແມ່ນໃຜ? And then we'll just keep doing the wide shot, and then we'll go to close up. Okay? Action! Action! ເຢ້ ກະແລັມເຂົ້າດັງໄປໝົດແລ້ວ. ຂ້ອຍຈະກວນກໍໄດ້ຂາຍ. ມັນຄັດບໍ່ໄດ້ ເຮົາກໍໄດ້ດູດເອົາ. ໂອ້ຍ ຂໍດູດເອົາໄດ້. ການຕາຍ. ຂ້ອຍຊື່ Ninja Attack. That's Phil.